ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ແມ່ໝອນ ມື້ເຊົ້ານີ້ເຮົາຮຽນຮອດໃສ? ຫື? ວິສຸດທິ 7 ມີຫຍັງແດ່? ສີລາ ຫຼື ສີລະ? ສີລະວິສຸດທິ ຈິດຕະວິສຸດທິ ທິດຖິວິສຸດທິ ກັງຂາວິຕະລະນະວິສຸດທິ ມັກຂາມັກຂະຍານະທັດສະນະວິສຸດທິ ປະຕິປະທາຍານະທັດສະນະວິສຸດທິ ຍານະທັດສະນະວິສຸດທິ ເນາະ. ສະພາວະຂອງມັນບໍ່ນີ້ ສະພາວະຂອງສີລະວິສຸດທິມີຢູ່ເທົ່າໃດ? ຢູ່ສີ່ຢ່າງແມ່ນບໍ່? ໜຶ່ງ ປາຕິໂມກຂະສັງວະລະສີນ ກໍໝາຍເຖິງພຸດທະບັນຍັດທັງໝົດ. ສອງ ອິນທະລິຍະສັງວະລະສີນ ໝາຍເຖິງໂຕສະຕິ. ສາມ ສຳມາອາຊີວະ ໄດ້ແກ່ ສຳມາອາຊີວະເຈຕະສິກເນາະ. ສີ່ ປັດຈະຍະສັນນິສິດຕະສີນ ໄດ້ແກ່ ປັນຍາ ເຄື່ອງພິຈາລະນາ ແລ້ວກ່ອນຈະໃຊ້ສອຍ. ສະແດງວ່າສະພາວະຂອງສີລະຄືຕົວນັ້ນ. ທິດຖິວິສຸດທິ ສະພາວະຂອງມັນຄື ສະມາທິສອງຢ່າງ ໄດ້ແກ່ ອຸປະຈາລະສະມາທິ ຄືມະຫາກຸສົນຍານສຳປະຍຸດ ແລະ ອັບປະນາສະມາທິ ໄດ້ແກ່ ຊານເນາະ ໄດ້ແກ່ຊານ. ທິດຖິວິສຸດທິເດ້ ບອກແນ່ ເຮົາຈື່ໄດ້ບໍ່ ຍານ 16 ມີຫຍັງແດ່ ພວກນ້ອງຄານ? ຍານ 16 ມີຫຍັງແດ່? ຍານ 16 ອະ ຮະ? ຍານ 16 ມີຫຍັງແດ່? ຍານ 16 ຍານຕົງເຕງ ຫຼືຍານອີ່ຫຍັງ? ຮະ? ເອົາ ໄລ່ແມ່ເດີ ຍານ 16 ເດີ. ນາມຮູບປະລິເສທະຍານ, ນາມຮູບປັດຈະຍະປະລິຄະຫະຍານ, ສຳມະສະນະຍານ, ອຸທະຍັບພະຍະຍານ, ພັງຄະຍານ, ພະຍະຍານ, ອາທີນະວະຍານ, ນິບພິທາຍານ, ມຸນຈິຕຸກຳມະຍະຕາຍານ, ປະຕິສັງຂາຍານ, ສັງຂາຣຸເປກຂາຍານ, ອະນຸໂລມະຍານ, ໂຄຕະລະພູຍານ, ມັກຂະຍານ, ຜົນລະຍານ, ປັດຈະເວກຂະນະຍານ. ມີບໍ່ຢູ່ຫັ້ນ ຍານ 16 ອະ? ບໍ່ມີ ຍານຕົງເຕງແມ່ນບໍ່? ຍານ 16 ນີ້ນະ ໄປສົງເຄາະເຂົ້າໃນວິສຸດທິບໍ່ນີ້ເນາະ? ຍານ 16 ສົງເຄາະເຂົ້າໃນວິສຸດທິ. ໂຕທີແລກເລີຍຄືຫຍັງ? ໂຕທີແລກນະ ນາມຮູບປະລິເສທະຍານ ສົງເຄາະເປັນສຸດທິ ຄືທິດຖິວິສຸດທິ. ທິດຖິວິສຸດທິ. ນາມຮູບປະລິເສທະຍານ ໄດ້ແກ່ທິດຖິວິສຸດທິ. ການກຳນົດຮູ້ວ່າອັນນີ້ເປັນຮູບເປັນນາມ ເພາະຄວາມເຫັນຕົງຕ້ອງເຫັນວ່າເປັນພຽງຮູບ ເປັນພຽງນາມ ບໍ່ແມ່ນຕົວຕົນບຸກຄົນເຮົາເຂົານະ. ທິດຖິວິສຸດທິນັ້ນແຫຼະ ນາມຮູບປະລິເສທະຍານ ແຕ່ຍັງບໍ່ເອີ້ນມັນວ່າວິປັດສະນາຍານເທື່ອ ໄອ້ນາມຮູບນີ້ນະ. ຕໍ່ໄປແມ່ນຫຍັງ? ນາມຮູບປັດຈະຍະປະລິຄະຫະຍານ. ຍານຮູ້ຫຍັງນີ້? ຮູ້ເຫດປັດໄຈຂອງເຫດປັດໄຈ ນາມຮູບປັດຈະຍະ. ປະລິຄະຫະຍານ ແປວ່າການກຳນົດຮູ້ປັດໄຈຂອງນາມ ແລະ ຮູບເນາະ. ສົງເຄາະເຂົ້າໃນວິສຸດທິໄດ້ແກ່ ກັງຂາ ວິຕະລະນະ ວິສຸດທິ ກັງຂາວິຕະລະນະວິສຸດທິເນາະ. ສະແດງວ່າຍານສອງອັນນີ້ນະ ຍັງບໍ່ທັນແມ່ນວິປັດສະນາຍານ ແຕ່ເປັນສ່ວນເບື້ອງຕົ້ນຂອງວິປັດສະນາຍານ ກຳນົດຮູ້ເຫດປັດໄຈ. ແມ່ໝອນ ເຫດປັດໄຈຂອງນາມ ແລະ ຮູບມີຫຍັງແດ່? ອະວິດຊາ ຕັນຫາ ກຳ ຫຍັງອີກ? ອາຫານ ເປັນຕົ້ນເນາະ. ຕໍ່ໄປ ຍານທີ 3 ໄປຮອດຍານທີ 11 ເອີ້ນວ່າຍານເກົ້າເນາະ. ມີຫຍັງແດ່? ມີຫຍັງແດ່? ສຳມະສະນະຍານ. ເອົາຕົວນີ້ກ່ອນ ຂໍອະໄພ ສຳມະສະນະຍານກ່ອນ. ເອົາສຳມະສະນະຍານກ່ອນ. ສຳມະສະນະຍານຄືຫຍັງ? ຍານຮູ້ຫຍັງ? ສຳມະສະນະ ໃຫ້ອອກຕຸ້ຍ ສຳມະສະນະຍານ ປະມວນນາມຮູບ ປະມວນນາມຮູບ. ຕົວນີ້ນີ້ເປັນຊື່ຂອງຫຍັງ? ຮະ? ພິຈາລະນາເຫັນຫຍັງນີ້? ແມ່ນບໍ່? ສຳມະສະນະຍານໃດ? ນີ້ໆ ຄືເບິ່ງຂຶ້ນໄປໜ້ານີ້ ເນາະ ພິຈາລະນາເຫັນໄຕລັກແມ່ນບໍ່? ເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາໃນ ເອີ້ນມັນວ່າ ມັກຂາມັກຂະຍານະທັດສະນະວິສຸດທິ. ພິຈາລະນາເຫັນ ເຫັນຫຍັງນີ້? ວິປັດສະນູປະກິເລດ. ພິຈາລະນາເຫັນວິປັດສະນູປະກິເລດນີ້ນະ ວ່າມັນເປັນຫຍັງ? ມັນເປັນທາງຜິດ ມັນບໍ່ແມ່ນທາງ ມັນບໍ່ແມ່ນທາງນັ້ນແຫຼະ. ວ່າວິປັດສະນູປະກິເລດ ບໍ່ວ່າຈະເປັນແສງສະຫວ່າງທີ່ເກີດຂຶ້ນໃນລະຫວ່າງປະຕິບັດບໍ ປີຕິ ຄວາມສະຫງົບເອີ້ນວ່າປັດສັດທິ ສັດທາເອີ້ນວ່າອະທິໂມກ ປັກຂະຫະເອີ້ນວ່າວິລິຍະ ສຸ ຍານ ອຸປະທານະໝາຍເຖິງສະຕິ ອຸເບກຂາຄືອຸເບກຂາສຳໂພດຊົງ ແລະ ນິກັນຕິ ຕັນຫາທີ່ຍິນດີພໍໃຈ. ພິຈາລະນາເຫັນວ່າພວກນີ້ນີ້ນະ ມັນບໍ່ແມ່ນທາງ ມັນບໍ່ແມ່ນທາງ. ເມື່ອພວກນີ້ບໍ່ແມ່ນທາງ ບໍ່ແມ່ນການບັນລຸອີ່ຫຍັງເລີຍ ກະເຫັນໄດ້ວ່າອັນອື່ນຈາກນີ້ເປັນທາງນະ. ເມື່ອເຫັນແບບນີ້ລະ ເອີ້ນມັນວ່າມັກຂາມັກຂະ ແປວ່າມັກ ແລະ ບໍ່ແມ່ນມັກ. ຍານະທັດສະນະຄືການເຫັນ ຄວາມບໍລິສຸດຄືການເຫັນວ່າແມ່ນທາງ ຫຼື ບໍ່ແມ່ນທາງ ເອີ້ນວ່າມັກຂາມັກຂະຍານະທັດສະນະວິສຸດທິ. ຄັນສົງເຄາະເຂົ້າກໍຄື ສົງເຄາະເຂົ້າກໍຄື ຄືຫຍັງ? ແມ່ໝອນ ສົງເຄາະເຂົ້າກໍຄື ຄວາມເຫັນໄຕລັກຕາມຄວາມເປັນຈິງເນາະ. ກໍເຫັນວ່າພວກນີ້ນີ້ນະ ຍັງບໍ່ທັນແມ່ນ ຍັງບໍ່ທັນແມ່ນ. ຜ່ານບໍ່? ອ້າວ ຍານເກົ້າທີ່ເຫຼືອບາດນີ້ ເກົ້າມີຫຍັງແດ່ ແມ່ສຸນເພັງ? ເກົ້າມີຫຍັງແດ່? ອຸທະຍັບພະຍະຍານ, ພັງຄະຍານ, ຂະຍະຍານ, ອາທີນະວະຍານ, ນິບພິທາຍານ, ມຸນຈິຕຸກຳມະຍະຕາຍານ, ປະຕິສັງຂາຍານ, ສັງຂາຣຸເປກຂາຍານ ແລະ ອະນຸໂລມະຍານ. ຍານເກົ້ານີ້ເອີ້ນວ່າ ປະຕິປະທາຍານະທັດສະນະວິສຸດທິ ເພາະດຳເນີນໄປຢ່າງຖືກຕ້ອງ. ບາດນີ້ເປັນຂໍ້ປະຕິບັດທີ່ຖືກຕ້ອງແລ້ວ ຄັນຍານພວກນີ້ເກີດຂຶ້ນ ຍານໄດ້ເຫັນຄວາມເກີດຄວາມດັບຂອງສັງຂານ ແມ້ແຕ່ພວກທີ່ເປັນວິປັດສະນູປະກິເລດເປັນຕົ້ນ ກໍເກີດດັບ ເກີດດັບ ເກີດດັບ ທຸກສິ່ງທຸກຢ່າງເກີດມາເພື່ອດັບ ເກີດມາເພື່ອດັບ. ພິຈາລະນາໄປພິຈາລະນາມາ ໂອ້ ມັນດັບຢ່າງດຽວເລີຍຕົວນີ້ ອີ່ຫຍັງເກີດກໍດັບໝົດ ອີ່ຫຍັງເກີດກໍດັບໝົດ ພັງຄະຍານກໍເກີດຂຶ້ນ. ມັນເລີ່ມເຫັນໂທດບໍ່ ເມື່ອມັນດັບຢ່າງດຽວເລີຍແມ່ໝອນ? ເລີ່ມເຫັນໂທດແລ້ວເນາະ. ຮັກຫຼາຍກະເກີດຂຶ້ນກະດັບ ຊັງຫຼາຍເກີດຂຶ້ນກະດັບ ເຊີຍໆເກີດຂຶ້ນກະດັບ ແມ່ນບໍ່? ຄວາມຮູ້ດີປານໃດເກີດຂຶ້ນກະດັບ ຄວາມໂງ່ເຂົາເກີດຂຶ້ນກະດັບ. ເອະ ແມ່ນອີ່ຫຍັງລະເປັນສາລະບາດນີ້? ມີແຕ່ໂທດ ອາທີນະວະຍານເກີດຂຶ້ນ. ມາເຫັນແບບນີ້ ນິບພິທາຍານມັນເບື່ອໜ່າຍບໍ່? ມັນມີສາລະອີ່ຫຍັງລະບາດນີ້ ໄອ້ພວກເນີ້ຍ? ມັນບໍ່ໄດ້ມີສາລະຫຍັງເລີຍ. ນິບພິທາຍານມັນເກີດຂຶ້ນບາດນີ້. ຢາກອອກບໍ່ບາດນີ້? ຢາກອອກຈາກມັນບໍ່? ເມື່ອຢາກອອກຈາກມັນ ເໝືອນກັບຫຍັງເກາະມື້ກີ້ນີ້? ເໝືອນກັບຜົວເຫັນໂທດຂອງໃຜເກາະ? ຂອງເມຍ. ປ່ຽນໄດ້ເນາະແມ່ເພັງເນາະ ປ່ຽນໄດ້. ແຕ່ບອກເມຍເຫັນໂທດຂອງຜົວເດ້. ຄືກັນນັ້ນກໍໄດ້. ຂໍປ່ຽນ. ຄົນເຮົາເຫັນໂທດຂອງກັນແລະກັນນັ້ນເອງເນາະ. ເອົາຈັ່ງຊີ້ຊະ. ເມື່ອເຫັນໂທດແລ້ວ ໂອ້ ເບື່ອໜ່າຍເນາະ ເບື່ອໜ່າຍຄາຍກຳໜັດ ຢາກຈະພົ້ນອອກໄປບາດນີ້ ຫາວິທີປະເດ້ບາດນີ້. ເຮັດຈັ່ງໃດບາດນີ້? ບໍ່ປະກະເຈົ້າໄປຢູ່ສວນພຸ້ນແໜບາດນີ້ເນາະ ແມ່ນບໍ່? ໂອ້ຍ ມັນຄືເປັນຈັ່ງຊັ້ນເທີ? ຄ້າຍໆແບບນີ້ແຫຼະເພິ່ນວ່າ ໄອ້ຍານໂຕເນີ້ຍ ມັນຢາກຈະເປື້ອງອອກ ຢາກຈະເປື້ອງໂຕອອກ. ເອີ້ນວ່າຫຍັງເກາະແມ່ອອກນາງ? ມຸນຈິຕຸກຳມະຍະຕາຍານ ຫຼື ມຸດຈິຕຸກຳມະຍະຕາຍານ. ເມື່ອມຸດຈິຕຸກຳມະຍະຕາຍານເກີດຂຶ້ນ ແມ່ນຫຍັງເກີດຕໍ່ຈາກມັນ? ປະຕິສັງຂາຍານ. ອ້າວ ມັນຢາກອອກແລ້ວນີ້ ຂ້ອຍຕ້ອງພິຈາລະນາຊ້ຳແລ້ວຊ້ຳອີກເດ້ບາດນີ້. ເອົາມາບາດນີ້ ເອົານາມຮູບມາພິຈາລະນາ ເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາ ຊ້ຳແລ້ວຊ້ຳອີກ ຊ້ຳແລ້ວຊ້ຳອີກ. ນີ້ເອີ້ນວ່າປະຕິສັງຂາຍານ. ຫຼັງຈາກພິຈາລະນາຊ້ຳແລ້ວຊ້ຳອີກ ຊ້ຳແລ້ວຊ້ຳອີກຢູ່ ແມ່ນຫຍັງເກີດຂຶ້ນຕໍ່? ສັງຂາລຸເປກຂາຍານ ວາງເສີຍແລ້ວບາດນີ້ ວາງເສີຍແລ້ວ ບໍ່ຍິນດີ ບໍ່ຍິນຮ້າຍ ແມ່ນບໍ່? ວາງເສີຍ ຍານໂຕເນີ້ຍ ຍານໃນການວາງເສີຍເນາະ. ເມື່ອໂຕນີ້ເກີດຂຶ້ນເປັນໄປ ໂຕໃດເກີດຕໍ່ບາດນີ້? ອະນຸໂລມະຍານ ໄປແລ້ວບາດນີ້ ເຂົ້າກະແສແລ້ວບາດນີ້. ອະນຸໂລມະຍານເກີດຂຶ້ນປຶບ ດັບໄປ ໂຄຕະລະພູຍານກໍເກີດຂຶ້ນ. ແຕ່ຮອດແຄ່ອະນຸໂລມະຍານ ອະນຸໂລມະຍານນີ້ແຫຼະ ນັບຕັ້ງແຕ່ອຸທະຍະພະຍະຍານຈົນຮອດອະນຸໂລມະຍານ ເອີ້ນມັນວ່າປະຕິປະທາຍານະທັດສະນະວິສຸດທິ. ປະຕິປະທາແປວ່າດຳເນີນໄປ. ຍານຄືຄວາມບໍລິສຸດຂອງຍານທີ່ດຳເນີນໄປຢ່າງຖືກຕ້ອງບາດນີ້ແມ່ເພັງ. ເມື່ອກີ້ນີ້ຍັງຫຼົງຢູ່ໃນວິປັດສະນູປະກິເລດແມ່ນບໍ່? ແລ້ວພິຈາລະນາເຫັນແລ້ວວ່າວິປັດສະນູປະກິເລດນີ້ບໍ່ແມ່ນທາງ. ເມື່ອພິຈາລະນາບໍ່ແມ່ນທາງແລ້ວ ວິປັດສະນາທີ່ເອີ້ນວ່າປະຕິປະທາຍານະທັດສະນະວິສຸດທິກໍເປັນໄປຕາມລຳດັບ ໄປຖືກຕ້ອງ ຕົງແລ້ວບາດນີ້ ຕົງເບື່ອໜ່າຍຄາຍກຳໜັດໄປເລື້ອຍ ຈົນຮອດອະນຸໂລມະຍານ. ເມື່ອພະໂຍຄາວະຈອນນັ້ນປະຕິບັດຢູ່ແບບນີ້ ອາໄສຄວາມແກ່ຮອບຂອງວິປັດສະນາ ວົນແລ້ວວົນອີກເນາະ ແກ່ຮອບຂອງວິປັດສະນາ ໃນລຳດັບແຫ່ງມະໂນທະວາລາວະຊະນະ ຕັດກະແສຜະວັງເກີດຂຶ້ນ ຄືກັບຈະກ່າວວ່າ ອັບປະນາຈະເກີດຂຶ້ນໃນບັດນີ້ນີ້ແຫຼະ. ມັນແກ່ຮອບແລ້ວ ເໝືອນຈະໄດ້ฌານແຫຼະ ຄັນວ່າອັນເປັນສະມາທິກໍໄດ້ ແຕ່ອັນນີ້ເປັນວິປັດສະນາ ກໍເໝືອນວ່າອັບປະນາຈະເກີດຂຶ້ນແລ້ວ ຈິດທີ່ແນບແໜ້ນມັນຈະເກີດຂຶ້ນມາປະຫານກິເລດແລ້ວຊີ້ນະ. ວິປັດສະນາຈິດສອງສາມຂະນະ ຍ່ອມເປັນໄປໂດຍຊື່ວ່າ ບໍລິກຳ, ອຸປະຈາລະ ແລະ ອະນຸໂລມ. ປາລົບລັກສະນະມີອະນິດຈະລັກສະນະເປັນຕົ້ນຢ່າງໃດຢ່າງໜຶ່ງ. ເຫັນບໍ່ພວກນົງຄານ? ເຫັນເບື້ອງຕົ້ນເຫັນທັງສາມເລີຍ. ບາດນີ້ເຫັນໄປເຫັນມາເພັງໄປທີ່ຕົວດຽວ ຢ່າງໃດຢ່າງໜຶ່ງ ເປັນອາລົມ ກໍສັງຂາລຸເປກຂາຍານອັນເຖິງຍອດ ເປັນໄປກັບອະນຸໂລມ ເອີ້ນວ່າວຸດຖານະຄາມິນີວິປັດສະນາ. ຕໍ່ຈາກນັ້ນໄປ ໂຄຕະລະພູຈິດ ຍ່ອມເປັນໄປໜ່ວງໜ່ຽວເອົາອາລົມຄືພະນິບພານ. ບໍລິກຳ ອຸປະຈາລະ ອະນຸໂລມ ເປັນຕົ້ນນະ. ສັງຂາລຸເປກຂາຍານອັນເຖິງຍອດເປັນໄປກັບອະນຸໂລມ ເອີ້ນວ່າວຸດຖານະຄາມິນີວິປັດສະນາ. ຕໍ່ຈາກນັ້ນໄປ ໂຄຕະລະພູຈິດ ກໍໝາຍເຖິງໂຄຕະລະພູຍານນີ້ນະ ກໍຍ່ອມເປັນໄປໜ່ວງໜ່ຽວເອົານິບພານ, ຄອບງຳໂຄດປຸຖຸຊົນ, ເຮັດອະລິຍະໂຄດໃຫ້ເກີດຂຶ້ນ. ໃນລຳດັບແຫ່ງອະລິຍະໂຄດ, ຂໍອະໄພ, ໃນລຳດັບແຫ່ງໂຄດຕະລະພູຈິດນັ້ນ, ມັກຍ່ອມຢ່າງລົງສູ່ອັບປະນາ ດ້ວຍອຳນາດການກຳນົດຮູ້ທຸກຂະສັດຈະ ລະສະມຸໄທ, ກະທຳໃຫ້ແຈ້ງເຊິ່ງນິໂລດ ແລະ ຈະເລີນມັກ ຊື່ວ່າຍານະທັດສະນະວິສຸດທິ. ມາເບິ່ງໜ້ອຍໜຶ່ງເນາະ. ນີ້ ເຫັນແຜນຈິດບໍ່? ເຫັນເນາະ? ເຫັນມັກຄະວິຖີບໍ່? ມັກຄະວິຖີ. ເພິ່ນເລີຍບອກວ່າມັກຄະວິຖີນີ້ມັນເປັນໄປໂດຍຫຍັງນີ້? ບໍລິກຳ, ອຸປະຈາລະ, ອະນຸໂລມ, ໃນສາມໂຕນີ້. ຖ້າຫາກເປັນຕິກຂະບຸກຄົນ ຫຼື ຂິບປາພິນຍາບຸກຄົນຫັ້ນນະເດ້ ພໍ່ອອກນຸຄານ. ຕິກຂະບຸກຄົນກໍຄືຂິບປາພິນຍາບຸກຄົນ, ມັນທະບຸກຄົນກໍຄືທັນທະພິນຍາບຸກຄົນ. ໄອ້ມັນທະແປວ່າອ່ອນນະ. ແມ່ນຫຍັງອ່ອນລະ? ປັນຍາ. ປັນຍາອ່ອນຫວາ? ບໍ່ແມ່ນ. ອ່ອນກຳລັງຊື່ໆ ອັນນີ້ເດີ. ບໍ່ແມ່ນຄົນປັນຍາອ່ອນຊິບັນລຸທຳ, ບໍ່ແມ່ນຊັ້ນເດ້ ແມ່ອອກນົກເອີຍ. ອ່ອນໂຕນີ້ໝາຍເຖິງວ່າປັນຍາມີກຳລັງເບົາເນາະ. ເອີ້ນມັນທະແທນຄຳວ່າທັນທາພິນຍາ, ເອີ້ນຕິກຂະແທນຄຳວ່າຂິບປາພິນຍາຊື່ໆ. ຄັນຂິບປາພິນຍາບຸກຄົນນີ້ຈະບໍ່ມີບໍລິກຳ, ມີແຕ່ອະນຸໂລມກັບອຸປະຈາລະກັບອະນຸໂລມ. ຄັນທັນທາພິນຍາຈະມີບໍລິກຳ, ອຸປະຈາລະ ແລະ ອະນຸໂລມ. ທັນບໍ່? ທັນເນາະ. ໄອ້ພວກນີ້ຍັງຊື່ວ່າອະນຸໂລມະຍານໄປຕາມລຳດັບຢູ່ໂຕນີ້. ແຕ່ວ່າໂຄດຕະລະພູນີ້ນະ ເອີ້ນວ່າໂຄດຕະລະພູຍານ. ໂຕນີ້ແຫຼະທີ່ມັນເກີດຂຶ້ນແລະກຳຈັດ, ກຳຈັດຫຍັງ? ກຳຈັດໂຄດປຸຖຸຊົນບັດນີ້. ໄອ້ໂຄດຕະລະພູແປວ່າກຳຈັດ, ຕັດຮອນ, ຕັດຫຍັງລະ? ເຄີຍໄດ້ຍິນຄຳວ່າໂຄດຕະລະພູສົງບໍ່? ຫຶ? ໂຄດຕະລະພູສົງ. ໂຄດຕະລະພູສົງກໍຄືຜູ້ກຳຈັດວົງຕະກຸນຂອງພະສົງ. ໂຄດຕະລະພູສົງແປນຜູ້ກຳຈັດວົງຕະກຸນຂອງພະສົງ, ໝາຍເຖິງພະສົງຍຸກສຸດທ້າຍ ທີ່ມີຜ້າກາສາວະພັນຄໍ. ພວກນີ້ນີ້ບໍ່ນຸ່ງຫົ່ມຜ້າແລ້ວພວກເນີ້ຍ, ເລີ່ມແລ້ວເດ້, ດຽວນີ້ກໍໄດ້ນຸ່ງໂສ້ງນຸ່ງເສື້ອປົກກະຕິແລ້ວເດ້ເນາະ. ຈັກໜ້ອຍກໍຊິມີແຕ່ຜ້າພັນຄໍກໍພໍ, ບໍ່ກໍແມ່ນຜູກແຂນ, ເອົາຜ້າຝ້າຍມາຜູກແຂນໜ້ອຍໜຶ່ງກໍວ່າ ເອີ ນີ້ແຫຼະຊື່ວ່າເປັນພະ. ສະໄໝຕໍ່ໄປນີ້ນະ ມີລູກໄດ້, ມີເມຍໄດ້, ເຮັດໄຮ່ໄຖນາໄດ້. ບໍລິໂພກອາຫານຫວານຄາວຕາມປົກກະຕິ. ກຸ່ມນີ້ແຫຼະຈະກຳຈັດວົງຕະກຸນຂອງສົງ, ເພິ່ນວ່າ ເອີ້ນວ່າໂຄດຕະລະພູສົງ. ອັນນີ້ຄືກັນ, ໂຄດຕະລະພູຍານນີ້ນະ ມັນກະມາກຳຈັດຄວາມເປັນປຸຖຸຊົນ. ຕອນນີ້ຍັງເປັນປຸຖຸຊົນ, ຕອນນີ້ມາຮອດນີ້ ຄານີ້ໄປນີ້ ອັນນີ້ບໍ່ເອົາເດີ. ຄານີ້ໄປນີ້ເອີ້ນວ່າໂລກຸດຕະລະ ມັກກັບຜົນນີ້ນະ. ໄອ້ໂວທານນີ້ເນາະ ເອົາມາແທນຄຳວ່າໂຄດຕະລະພູ ຕອນໂສດາບັນຈະບັນລຸສະກະທາຄາມີ, ຕອນສະກະທາຄາມີຈະບັນລຸອະນາຄາມີ ແລະ ຕອນອະນາຄາມີຈະບັນລຸອະລະຫັນ. ຄັນຊັ້ນອາຈານຂໍຂີດອອກກ່ອນເດີ, ຢ້ານເຮົາຫຼົງນະ. ເຮົາກຳລັງເວົ້າເຖິງໂຄດຕະລະພູຍານຕອນນີ້. ໂຄດຕະລະພູຍານນີ້ມັນຮູ້ຫຍັງລະ? ນິບພານ. ເປັນມະຫາກຸສົນຍານສຳປະຍຸດປະເພດດຽວທີ່ຮູ້ແຈ້ງນິບພານ. ຮູ້ກ່ອນມັກຜົນຊື່ໆ. ມັນກໍເລີຍບໍ່ໄດ້ລະກິເລດຫຍັງ ໄອ້ໂຄດຕະລະພູຍານນີ້ນະ. ຮູ້ນິບພານຊື່ໆ ເພາະມັນຮູ້ກ່ອນໜ້າມັກ. ໂຕລະກິເລດຄືໂຕມັກ. ໂຄດຕະລະພູນີ້ກໍເອີ້ນວ່າໂຄດຕະລະພູຍານ, ມັກກໍເອີ້ນວ່າຍານະທັດສະນະ. ເອີ້ນວ່າຍານະທັດສະນະວິສຸດທິ ຫຼືເອີ້ນວ່າມັກຂະຍານ ຖ້າເປັນຍານ 16 ຫັ້ນນະ. ຖ້າຫາກວິສຸດທິກໍຄືຍານະທັດສະນະວິສຸດທິ. ຜ່ານບໍ່? ສະແດງວ່າຄັນອະນຸໂລມມາແລ້ວ ໂຄດຕະລະພູເກີດຂຶ້ນແລ້ວ ບໍ່ມີຖອຍແລ້ວ. ຕ້ອງເຂົ້າສູ່ກະແສຂອງມັກຜົນແນ່ນອນນະ. ສ່ວນຜົນລະຈິດສອງດວງນີ້ນະ ຫຼືສາມດວງກໍໄດ້ ຫາກເປັນຂິບປາພິນຍາບຸກຄົນ. ຜົນລະຈິດສອງ ຫຼືສາມດວງນີ້ ເອີ້ນວ່າຜົນລະຍານ. ບໍ່ແມ່ນທັງໝົດເດ້ ໂຕປັນຍາໃນຜົນລະຈິດຫັ້ນນະ. ຢ່າລືມເດ້ ເຮົາກຳລັງເວົ້າເລື່ອງຂອງປັນຍາຢູ່ຕອນນີ້ ແມ່ນບໍ່? ປັນຍາກໍຄືໂຕປັນຍາເຈຕະສິກ ຫຼືປັນຍິນຊີເຈຕະສິກຫັ້ນເນາະ. ໂອ້ຍ ແມ່ເພັງມາບໍ່ທັນໝູ່ ຈົບໄປແລ້ວ ປະລິເສດສອງ ຂຶ້ນປະລິເສດສາມຮຽບຮ້ອຍ. ແມ່ອອກສີໄວນີ້ຍິ້ມເລີຍມື້ວານນີ້ ໂອ້ຍ ເຂົ້າໃຈແຈ່ມແຈ້ງພຸ້ນວ່າ ແຕ່ມື້ນີ້ບໍ່ຮູ້ວ່າຍັງແຈ້ງບໍ່. ມື້ວານນີ້ຄືວ່າແຈ່ມແຈ້ງ. ເອົາ ຟັງທັນເນາະ ຟັງທັນບໍ່ແມ່ພົມ? ສະຫຼຸບກໍຄື ແມ່ນຫຍັງແດ່ນີ້ຮູ້ມັກຜົນນິບພານໄດ້ນີ້? ໂຄດຕະລະພູ ມັກຜົນ. ໂຄດຕະລະພູນີ້ເປັນໂລກິຍະ ມັກຜົນເປັນໂລກຸດຕະລະ. ມີຜູ້ໃດບໍ່ທັນບໍ່? ເຈົ້າທັນບໍ່ ໄລບອຍ? ອອກພາລາດອນເປັນຈັ່ງໃດ? ຕິດຕາມຢູ່. ຄຳຕອບຄືບໍ່ຕົງກັບຄຳຖາມ. ແມ່ນຖາມຜິດບໍ່ ຫຼືຈັ່ງໃດ? ຖາມຜິດ. ຈົບແລ້ວວິສຸດທິເຈັດ. ຈົບແລ້ວໃດ. ເອົາທວນອີກບາດໜຶ່ງດູ. ສີລະວິສຸດທິ ຈິດຕະວິສຸດທິ ທິດຖິວິສຸດທິ ກັງຂາວິຕະລະນະວິສຸດທິ ມັກຄາມັກຄະຍານະທັດສະນະວິສຸດທິ ປະຕິປະທາຍານະທັດສະນະວິສຸດທິ ຍານະທັດສະນະວິສຸດທິ. ຫຍໍ້ໆ ອັນໃດເກາະ? ສີນ ຈິດ ທິດ ໂອ້ຍ ອັນນີ້ຫຼາຍໂພດ. ສີ ຈິ ທິ ກັງ ມັກ ປະ ຍາ. ໂອ້ຍ ຈື່ໄດ້ບໍ່ບຸນີ້ນາ. ຕ້ອງໃຫ້ວຽກບ້ານດຸໆ. ໄປຕໍ່ເນາະ ໄປຕໍ່ ໄປຕໍ່. ສະຫຼຸບແລ້ວຍານເກີດຂຶ້ນນີ້ມັນປາລົບຫຍັງ? ເອົາສາມກ່ອນ. ວິປັດສະນາຍານມັນກຳນົດຫຍັງ? ຮະ ແມ່ເພັງ ວິປັດສະນາຍານນີ້ມັນກຳນົດຫຍັງ? ກຳນົດນາມຮູບ ຫຼືກຳນົດໄຕລັກ? ເອົາຄັກໆໃດ໋ ກຳນົດນາມຮູບ ຫຼືກຳນົດໄຕລັກ? ນັ້ນ ແມ່ພົມພອນເພິ່ນເວົ້າແບບນີ້ບໍ່ນີ້? ຄັນເຮົາເວົ້າຕາມລຳດັບຂອງຍານ ນາມຮູບປະລິດເສທະຍານ ກຳນົດນາມຮູບນີ້ ບໍ່ຄັນເອີ້ນວ່າວິປັດສະນາເທື່ອ ແມ່ນບໍ່? ແຕ່ວ່າທິດຖິຕົງຫຼືຍັງ? ຕົງແລ້ວເດ້ ເບື້ອງຕົ້ນຂອງວິປັດສະນາ ແລະ ກຳນົດປັດໄຈຂອງມັນວ່າມັນມີເຫດມີປັດໄຈຈຶ່ງເກີດຂຶ້ນ. ບໍ່ມີເຫດບໍ່ມີປັດໄຈມັນກໍບໍ່ເກີດ. ໂຕນີ້ເອີ້ນວ່ານາມຮູບປັດຈະຍະປະລິກຂະຍານ. ແຕ່ເພິ່ນເອີ້ນວິປັດສະນາຍານ ເອີ້ນຕອນພິຈາລະນາເຫັນໄຕລັກບາດນີ້ ເຫັນໄຕລັກເນາະ. ເມື່ອພິຈາລະນາເຫັນໄຕລັກ ເຫັນຄວາມເສື່ອມສິ້ນໄປແລ້ວກະ ພິຈາລະນາເຫັນຄວາມເກີດດັບເລື້ອຍໆ ແລ້ວຈັ່ງຄ່ອຍມາເພັ່ງທີ່ການດັບຢ່າງດຽວເປັນຕົ້ນ. ອ້າຍເລີ່ມພິຈາລະນາເຫັນຄວາມເກີດດັບມາພີ້ເນາະ ຈັ່ງຄ່ອຍເອີ້ນວ່າດຳເນີນໄປຢ່າງຖືກຕ້ອງ. ຕອນທີ່ກຳນົດແຄ່ໄຕລັກຫັ້ນນະ ຕອນນັ້ນກຳລັງກຳຈັດວິປັດສະນູປະກິເລດ ແມ່ນບໍ່? ສຳມະສະນະຍານນີ້ນະ ເພາະວິປັດສະນູປະກິເລດມັນເຫັນພວກນີ້ເປັນທາງ ແມ່ນບໍ່? ແລະ ມັນຕົວະເຮົາ ເວົ້າງ່າຍໆກໍແລ້ວກັນ ຕົວະເຮົາໄປບໍ່ຖືກທາງ. ເມື່ອຍານຕົວນັ້ນກຳນົດຮູ້ແລ້ວ ກຳນົດຮູ້ເລົ່າ ກຳນົດຮູ້ແລ້ວ ກຳນົດຮູ້ເລົ່າຢູ່ຫັ້ນນະ ມັນກໍເຫັນວ່າ ທຸກສິ່ງທຸກຢ່າງນີ້ນະ ລ້ວນເກີດຂຶ້ນແລະດັບໄປ ລ້ວນເກີດຂຶ້ນແລະດັບໄປ. ເຮົາເຫັນ ເຮົາພໍໃຈໃນສິ່ງເຫຼົ່ານີ້ ບໍ່ແມ່ນລະ ບໍ່ແມ່ນລະ ກໍຕ້ອງໄປຕໍ່. ຕ້ອງມີວິທີໃນແຕ່ລະອັນຂອງອາຈານ ເວລາປະຕິບັດໄປມັນຖືກ ຄັນມັນມີສິ່ງເຫຼົ່ານີ້ເກີດຂຶ້ນ ແມ່ເພັງກໍຕ້ອງພິຈາລະນາເຫັນແລ້ວ ອັນນີ້ບໍ່ແມ່ນ. ແມ່ນພວກນີ້ກໍບໍ່ທ່ຽງ ເປັນທຸກ ເປັນອະນັດຕາຄືເກົ່າ. ກຳນົດນາມຮູບຕ້ອງມາກ່ອນ ແຕ່ຍັງບໍ່ເອີ້ນມັນວ່າວິປັດສະນາເທື່ອ ແຕ່ເປັນເບື້ອງຕົ້ນຂອງວິປັດສະນາ. ເພາະວິປັດສະນາມັນຕ້ອງມີອາລົມເປັນນາມຮູບເດ້ ແລະ ຄວາມບໍ່ທ່ຽງຂອງນາມຮູບ ແມ່ນໆ ຄັນແຍກນາມຮູບບໍ່ທັນໄດ້ ບໍ່ສາມາດເຂົ້າເຖິງກະແສຂອງວິປັດສະນາໄດ້. ເປັນຫຍັງເວລາເຂົາເຈົ້າເວົ້າເລື່ອງຂອງການຈະເລີນສະມາທິ ເຫາະເຫີນເດີນອາກາດໄດ້ ກະຍັງບໍ່ສາມາດລະກິເລດໄດ້. ເປັນຫຍັງບໍ່ສາມາດລະໄດ້? ເພາະມັນຍັງບໍ່ເຫັນວ່າເປັນຮູບເປັນນາມ, ຍັງເຫັນວ່າເຮົາເຫາະຢູ່ ແມ່ນບໍ່? ເຮົາສະແດງລິດຢູ່ ແມ່ນບໍ່? ເຮົາໄດ້ ເຮົາເສຍຢູ່ ມັນກໍເລີຍຍັງມີເຮົາຢູ່ພວກນີ້ ກໍເລີຍບໍ່ຫຼຸດພົ້ນໄດ້. ຈະເລີນສະມາທິຈິດໄດ້ດີປານໃດກໍສ່ຳນັ້ນ. ເປັນປັດໄຈ ແລ້ວລືມໄຕລັກ. ແມ່ນ ຕອນລືມໄຕລັກພີ້ຈັ່ງຄ່ອຍເອີ້ນວ່າວິປັດສະນາ. ແຕ່ລວມໆ ຍານຫັ້ນນະ ຍານມີ 16 ຕັດຍານສອງເບື້ອງຕົ້ນອອກ ຍານສີ່ເບື້ອງທ້າຍອອກ. ຍານສີ່ເບື້ອງທ້າຍຄືຫຍັງ? ໂຄດາລະພູ, ມັກ, ຜົນ ປັດຈະເວກຂະນະຍານ. ເພາະວ່າປັດຈະເວກຂະນະຍານນີ້ນະ ມັນບັນລຸແລ້ວ ມັນຈຶ່ງມາພິຈາລະນາການບັນລຸຂອງຕົນ. ຕົວນີ້ບໍ່ໄດ້ລະກິເລດຫຍັງນະ. ຜ່ານບໍ່? ຜ່ານມາຕໍ່ ວ່າ ຜູ້ທີ່ປະຕິບັດຕ້ອງແນ່ ປະຕິບັດຕ້ອງ ທຸກທ່ານຕ້ອງມີວິປັດສະນາກິເລດ. ຫາກປະຕິບັດຖືກ ຕ້ອງຜ່ານຕົງນີ້ບໍ່? ແມ່ນໆ ຄັນຄົນສິນບໍ່ສົມບູນ ບໍ່ມີໂອກາດ ບໍ່ມີໂອກາດພໍ້ວິປັດສະນູປະກິເລດ. ເກີດ 10 ຢ່າງ ບໍ່ ຢ່າງໃດຢ່າງໜຶ່ງ. ຢ່າງໃດຢ່າງໜຶ່ງ. ແຕ່ວ່າມັນກໍມີຫຼາຍແບບທີ່ເກີດຂຶ້ນຫັ້ນນະ. ແຕ່ບາງຄົນນີ້ ໂອ້ຍ ແສງສະຫວ່າງມາລະ ຢູ່ກັບຫັ້ນແຫຼະ ພໍໃຈກັບມັນຫັ້ນແຫຼະ ກໍຈົບແລ້ວ ໄປຕໍ່ບໍ່ໄດ້. ບາງຄົນກໍ ໂອ້ ປີຕິຍິນດີແທ້ໆ ປຶ້ມປີຕິຢູ່ ບໍ່ກິນເຂົ້າບໍ່ກິນນ້ຳ 3 ມື້ແລ້ວ ໄປປະຕິບັດຢູ່ຫັ້ນ ກໍຍັງຢູ່ໄດ້. ບາງຄົນກະຄືວ່າປາລົບຄວາມພຽນແບບບໍ່ຢຸດບໍ່ຢ່ອນເລີຍ ມັນເຮັດໄດ້ຕະຫຼອດເລີຍ. ບາງຄົນກະສັດທາຄືຢ່າງລົງໝັ້ນແທ້ ແລະ ຄິດວ່າຕົວເອງບັນລຸຄຸນນະທຳແລ້ວ ຈັ່ງຊີ້ນະ. ຫຼາຍໆຄົນເປັນແບບນີ້ເດ້. ບາງຄົນປັນຍາມັນແຫຼມຄົມໂພດແມ່ເພັງ ຈະເລີນວິປັດສະນາໄປ ຈະເລີນວິປັດສະນາໄປ ປັນຍາເກີດຂຶ້ນ ມັນທັນໝົດ ພິຈາລະນາໄດ້ໝົດ ອີ່ຫຍັງມາກໍພິຈາລະນາໄດ້ ອີ່ຫຍັງມາກໍພິຈາລະນາໄດ້. ແນ່ແຫຼະ ຂ້ອຍບັນລຸແລ້ວ. ອັນນີ້ຫຼາຍເດ້ ນັກປະຕິບັດ ເພິ່ນໄປປະຕິບັດຢູ່ປ່າຢູ່ເຂົາຜູ້ດຽວເນາະ ໄປແລ້ວກະພະຍາຍາມເຮັດຕາມທີ່ຄູບາອາຈານສອນມາ ແລະ ບໍ່ໄດ້ຢູ່ນຳຄູບາອາຈານເນາະ ຮຽນແລ້ວກະໄປປະຕິບັດບາດນີ້ ເດີນທຸດົງໄປ ຈາລິກໄປ ກະໄປເຮັດແບບນີ້ແຫຼະ. ສຳຄັນວ່າຕົວເອງໄດ້ບັນລຸ ພໍສຳຄັນວ່າຕົວເອງໄດ້ບັນລຸກະຢຸດແລ້ວບາດນີ້ ຢຸດ. ເພິ່ນວ່າເພິ່ນບັນລຸແລ້ວສ່ຳຫັ້ນນະ ມັນກໍເລີຍບໍ່ໄດ້ຮອດຈັກເທື່ອ. ວິປັດສະນູປະກິເລດ ມັນຂຶ້ນກັບຈາລິດຂອງຄົນ ເພາະວ່າມັນຈະເກີດແບບໃດ ຫຼືວ່າຜູ້ປະຕິບັດໃຊ້ອັນນ່າສະມະຖະແບບໃດ ແລ້ວຕົວໃນ 10 ຢ່າງນີ້ມັນຈະເກີດ. ບໍ່ກ່ຽວ ແມ້ແຕ່ເປັນສະມະຖະຍານິກ ຫຼື ວິປັດສະນາຍານິກກໍຕາມ. ສະມະຖະຍານິກໝາຍເຖິງຜູ້ຈະເລີນຊານມາກ່ອນ ຈັ່ງຄ່ອຍຈະເລີນວິປັດສະນາກໍຕາມ. ວິປັດສະນາຍານິກກໍຄືຜູ້ບໍ່ໄດ້ໃຊ້ຊານເລີຍ ມີແຕ່ຈະເລີນວິປັດສະນາຢ່າງດຽວມາກໍຕາມ. ແຕ່ຄັນປະຕິບັດຖືກຕ້ອງແທ້ ມັນຕ້ອງມາຫາລັອກນີ້. ຄັນເຈົ້າພິຈາລະນາເຫັນຮູບເຫັນນາມໄດ້ແທ້ຕາມຄວາມເປັນຈິງ ຄວາມສະຫງົບກໍຕາມ, ຄວາມປຶ້ມປີຕິກໍຕາມ, ສັດທາທີ່ເຈົ້າມີຕໍ່ພະຕະຖາຄົດອີ່ຫຍັງເປັນຕົ້ນກໍຕາມນະ, ຄວາມພຽນອີ່ຫຍັງກໍຕາມ ມັນຈະຕາມມາເນາະ. ແຕ່ວ່າຢ່າງໃດຢ່າງໜຶ່ງມັນຈະເດັ່ນຂຶ້ນມາ. ໄອ້ຢ່າງໃດຢ່າງໜຶ່ງທີ່ມັນເດັ່ນຂຶ້ນມາແລ້ວເຮົາພໍໃຈໃນສິ່ງທີ່ມັນມີຢູ່ຫັ້ນ ມັນກໍເລີຍໄປຕໍ່ບໍ່ໄດ້. ຫຼົງທາງ, ເອີ້ນວ່າຫຼົງທາງ. ໂດຍສະເພາະປັນຍາທີ່ອາດຕະມາເວົ້າມື້ກີ້ນີ້ເນາະ ແລ້ວກໍສະຕິ ເຫັນບໍ່? ສະຕິອຸປັດຖານະຕົວນີ້. ຫຼວງພໍ່ປາໂມດ ປາໂມດໂຊ ເພິ່ນຕິດຢູ່ນີ້ 3 ປີເດ້ ເວລາເພິ່ນສອນ ເພິ່ນວ່າເພິ່ນຕິດຢູ່ນີ້ 3 ປີ ແລ້ວເພິ່ນເຫັນຄວາມມັນທ່ຽງ ບາດນີ້ເຫັນວ່າຄວາມສຸກນີ້ເປັນຫຍັງມັນທ່ຽງ ເພິ່ນຈັ່ງຮູ້ວ່າມັນບໍ່ຖືກ ເພາະວ່າພະພຸດທະເຈົ້າສອນວ່າບໍ່ມີຫຍັງທ່ຽງ. ເພິ່ນກໍວ່າເພິ່ນໄດ້ມາແລ້ວ ທຳອິດກໍໄດ້ 3 ປີດີໆ ເພິ່ນຢູ່ໃນຈຸດນີ້. ສະນັ້ນເພິ່ນສອນລູກສິດນີ້ ເພິ່ນຈະເຕືອນຕົວນີ້ທີ່ສຸດເລີຍນະ ຮອດຍາມໜຶ່ງ ເພິ່ນຈະພະຍາຍາມແບບວ່າຊ່ອຍລູກສິດໃຫ້ພົ້ນອອກຈາກຈຸດນີ້ໄປ. ມັນຕິດໄດ້. ແຕ່ວ່າຕ້ອງເປັນຜູ້ທີ່ປະຕິບັດຖືກເທົ່ານັ້ນ. ສິນຕ້ອງບໍລິສຸດ. ສິນຕ້ອງບໍລິສຸດເດ້. ຄົນບໍ່ມີສິນບໍ່ມີໂອກາດເນາະ. ຕ້ອງສິນບໍລິສຸດ ພໍ່ແມ່ມວນ. ເປັນລັກສະນະວ່າຄັນຕິດຢູ່ບ່ອນນີ້ແຫຼະ ເຂົາເຈົ້າ ເພິ່ນບໍ່ຢາກເດີນປັນຍາຕໍ່ ບໍ່ຢາກເບິ່ງຄວາມມີແຕ່ເປັນໄຕລັກ ບໍ່ຢາກເດີນຕໍ່ ບໍ່ຢາກ ຈະຢູ່ໃນຫັ້ນດ້ວຍຄວາມສຸກ. ຕິດໃນສິ່ງເຫຼົ່ານັ້ນ ວ່າເຂົ້າໄປ ພໍໃຈໃນສິ່ງເຫຼົ່ານັ້ນ ແລ້ວກະຈົບ. ສິນບໍລິສຸດ ສິນຫ້າ ສິນແປດບໍ? ບອກແລ້ວເນາະ ມື້ກີ້ນີ້ວ່າສິນສີ່ເນາະ. ແຕ່ວ່າຖ້າຫາກເວົ້າສະເພາະເຈາະຈົງໂຍມ ກໍຄືປາຕິໂມກຂອງໂຍມກໍຄືສິນຫ້າ ຂອງຜູ້ຖືສິນແປດ ອຸໂບສົດກໍສິນແປດ. ບາງເທື່ອກໍເປັນສິນ 10 ຂອງສາມະເນນ ກໍແລ້ວແຕ່ບຸກຄົນ ບຸກຄົນໃດກໍອັນນັ້ນແຫຼະ ຕົວນັ້ນຂອງຕົວເອງ. ເຈົ້າເປັນ ເປັນໂຍມນີ້ສິນຫ້າຊື່ໆ ກໍໄດ້. ແມ່ນ ສິນຫ້າຊື່ໆ ກໍໄດ້. ທຳສິນແລ້ວ ໂຕມັກມີອົງແປດ ມັນຕ້ອງສົມດຸນ ຜ່ານແປດເສັ້ນ. ຕອນນີ້ນີ້ເຮົາກຳລັງເວົ້າເລື່ອງຂອງລຳດັບກ່ອນຈະຮອດມັກ. ກ່ອນຈະຮອດມັກນີ້ມັນຈະຫຼົງທາງ ມັນຈະມີໂຕຫຼອກໃຫ້ຫຼົງ. ເອີ້ນໂຕຫຼອກໃຫ້ຫຼົງນີ້ວ່າ ອຸປະກິເລດຂອງຄົນຈະເລີນວິປັດສະນາ. ເພິ່ນກໍເລີຍໃຊ້ຄຳວ່າ ວິປັດສະນູປະກິເລດ ແປວ່າ ອຸປະກິເລດຄືເຄື່ອງຂັດຂວາງ ເຄື່ອງເສົ້າໝອງຂອງຜູ້ຈະເລີນວິປັດສະນາ. ຄັນເຈົ້າຈະເລີນວິປັດສະນາມາຮອດນີ້ແລ້ວ ເຈົ້າຕິດຢູ່ໂຕເນີ້ຍ ເຈົ້າຊື່ວ່າເສົ້າໝອງແລ້ວ. ແຕ່ມັນບໍ່ແມ່ນຄວາມບໍ່ດີ ມັນເປັນຄວາມດີ ຄວາມພຽນ ສັດທາ ສະຕິ ປັນຍານີ້ນະ. ແຕ່ວ່າມັນຢຸດສ່ຳນີ້ ມັນລະບໍ່ຫຼຸດພົ້ນໄດ້ ເພິ່ນເລີຍເປັນເຄື່ອງເສົ້າໝອງ. ໃນບັນດາອຸປະກິເລດ 10 ໂຕນະ ໂຕສຸດທ້າຍຄືນິກັນຕິນີ້ເປັນຕັນຫາ. ອັນອື່ນເປັນຄວາມດີໝົດ. ຂະໜາດຄວາມດີໄດ໋ນີ້ ຫຼົງຢູ່ນຳຄວາມດີຫັ້ນນະ ມັນກໍຍັງໄປຕໍ່ບໍ່ໄດ້ ເອີ້ນວ່າເປັນເຄື່ອງເສົ້າໝອງແລ້ວ. ວິປັດສະນາເຈົ້າເສົ້າໝອງ. ເຮົາຄວນຮູ້ໄວ້ເນາະ ເຮົາເນາະ. ຄັນເຮົາບໍ່ຮູ້ເລີຍນີ້ ແມ່ອອກນົກໄປນັ່ງຫຼັບຕາຍິ້ມ ສົມມຸດນະ ສົມມຸດເດີ ເມົາຊາ ປະຊິວ່າບໍ່ແມ່ນເດ້ເນາະ. ໄດ້ປີຕິຫັ້ນນະເນາະ ໄດ້ປີຕິ. ໂອ້ຍ ສ່ຳນີ້ກໍພໍແລ້ວຊີວິດນີ້. ທຸລະກິດກໍປ່ອຍເຖົ້າເຈົ້າເຮັດຊະເດີ ຂ້ອຍບໍ່ເອົາແລ້ວ ຂ້ອຍມີຄວາມສຸກແລ້ວ ພໍ. ເລີ່ມໄດ້ນີ້ເນາະ ເລີ່ມຈະບໍ່ສົນກັບຄອບກັບຄົວ ບໍ່ຈຳເປັນຕ້ອງມີຜູ້ອື່ນເດ້ ພໍອອກສຳຄັນ. ຄັນມີໄດ້ປີຕິເກີດຂຶ້ນຈາກການປະຕິບັດແລ້ວ ມັນບໍ່ຈຳເປັນ ອັນເຈົ້າບໍ່ຈຳເປັນມາຕື່ມເຕັມຫຍັງໃຫ້ຂ້ອຍເລີຍ ເອົາສີໄວເອີຍ. ບໍ່ມີລົດເກັງຂີ່ຂ້ອຍກະສະບາຍ. ມັນໄດ້ເດ້ ມັນໄດ້ອາລົມຂອງການປະຕິບັດ. ສະນັ້ນຜູ້ປະຕິບັດ ຄັນປະຕິບັດມາຮອດຂັ້ນນີ້ ເຖິງຈະບໍ່ຄັນບັນລຸອີ່ຫຍັງກໍຕາມ ຢູ່ໄດ້. ເຫັນບໍ່ ຄູບາອາຈານບາງອົງບໍ່ໄດ້ບັນລຸດອກ ແຕ່ຢູ່ໄດ້. ແມ່ນ ກໍຢູ່ແບບນີ້ແຫຼະ. ວິທະຍາສາດເຂົາມາວິໄຈເດ້ ເຂົາເອີ້ນວ່າສານອີ່ຫຍັງໃນສະໝອງຂອງເຮົານີ້ນະ ເນາະ. ເວລາທີ່ເປັນ ເພິ່ນ ເຂົາຕັ້ງຂໍ້ສັງເກດວ່າເປັນຫຍັງພະຄືຢູ່ຜູ້ດຽວໄດ້ ຄືບໍ່ຈຳເປັນຕ້ອງມີຄູ່ຄອງ? ເປັນຫຍັງຢູ່ປ່າຢູ່ຜູ້ດຽວຢູ່ອີ່ຫຍັງໄດ້? ເຂົາໄປວິໄຈອອກມາແລ້ວ ໂອ້ ມີສານຕົວໜຶ່ງທີ່ມັນສາມາດແທນຄວາມສຸກທີ່ບໍ່ຕ້ອງຫາຈາກຄົນອື່ນ ມັນຈະຫຼັ່ງອອກມາຈາກສະໝອງຫັ້ນ ເຮັດໃຫ້ບໍ່ໄດ້ຄິດຫາອີ່ຫຍັງ ມີແຕ່ຢູ່ຜູ້ດຽວກໍມີຄວາມສຸກ ຄວາມສຸກ. ວິທະຍາສາດເຂົາກໍມາຄິດເນາະ ແຕ່ວ່າເຂົາບໍ່ຮູ້ເລື່ອງຈິດ. ເຂົາວ່າຢູ່ວ່າຈິດຕະວິທະຍານະ ແຕ່ເຂົາເວົ້າເລື່ອງສະໝອງພວກນີ້ເນາະ. ເຂົາຄິດວ່າເສັ້ນໃນສະໝອງ ອັນສານອີ່ຫຍັງໃນສະໝອງເປັນແບບນີ້ ແຕ່ອັນພຸດທະເຈົ້າສອນເລື່ອງຄວາມຄິດຕິ. ຄັນຄິດແບບນີ້ ສານອີ່ຫຍັງໃນສະໝອງມັນຈະຫຼັ່ງອອກມາ, ຄິດແບບນັ້ນ ສານອີ່ຫຍັງມັນຈະຫຼັ່ງອອກມາ. ພະພຸດທະເຈົ້າເລິກໄປກວ່າຫັ້ນອີກຊີ້ນະ ເນາະ. ແຕ່ວ່າຕອນນີ້ພວກເຮົາເດ ສານອີ່ຫຍັງ? ຄາເຟອີນ. ສານຄາເຟອີນມັນຫຼັ່ງອອກມາ. ມື້ຄືນນະ ມື້ວານນີ້ພໍ່ອອກເພິ່ນເອົາອັນນັ້ນມາຖວາຍນະ. ອາຈານ ເພິ່ນວ່າ ຊາອາລົມດີ ເພິ່ນວ່າ. ເອົາມາໃຫ້ອາຈານ ເພິ່ນວ່າ. ຊາອາລົມດີ ເພິ່ນວ່າ. ເພິ່ນກໍເອົາຊາ ອາຈານຫ້າມໃສ່ເກີນ 5 ເຊັນເດ້ ເພິ່ນວ່າ. ເກີນ 5 ເຊັນ ມັນເກີນກຳນົດເດ້ ຕ້ອງໃສ່ 5 ເຊັນ. ອາດຕະມາກໍລອງມາຈິບເບິ່ງມື້ຄືນ 5 ເຊັນ. ມາຕອນມາໄລຟ໌ສົດນະ ເບິ່ງດູມັນຊິອາລົມດີຄືລາວວ່າບໍ່. ມີເສັ້ນອັນໜຶ່ງດອກ ເສັ້ນຄ້າຍໆກັບອັນຖັງເຊົ່າທີ່ມັນອັນແຫ້ງໆ ຄ້າຍໆ ມາແຊ່ນ້ຳ ມັນກໍເຫຼືອງໆລົງ. ມາສັນລອງເບິ່ງ ປະ ມັນກໍບໍ່ປາກົດວ່າຜິດແປກອີ່ຫຍັງນະ ເນາະ ແມ່ອອກນົກ. ມີຢາອາລົມດີເດ້ອາຈານ. ບໍ່ ມີບໍ່ຢາອາລົມດີກໍໄດ້. ຢາອາລົມດີແມ່ນຢາກ່ອມປະສາດເບົາໆ. ໂອ້ ຢາກ່ອມທີ່ເຮັດໃຫ້ປະສາດ ອັນນີ້ເປັນຊາວ່າຊັ້ນ ຊາ. ເພາະວ່າຜູ້ທີ່ໂມໂຫຈະລິດນີ້ນະ ກ່ອນຊິມີບັນຫາໄປປະຊຸມໄປຫຍັງອັນໃດທີ່ມັນຈະມີການຖົກຖຽງກັນແຮງແມ່ນ ພວກຂ້ານ້ອຍໄດ້ກິນໃນແຕ່ກີ້ ທີ່ວ່າເວລາຢູ່ໃນການນະ ຢ້ານຂຶ້ນໃສ່ກັນບໍ? ໂດຍ ແບບວ່າມັນຊິມີອັນທີ່ຕ້ອງຖົກຖຽງກັນ ທີ່ເປັນປະເດັນ ທີ່ມັນແກ້ກັນບໍ່ໄດ້ ຕ້ອງໄດ້ກິນ. ໂອ້ເນາະ ຢາອາລົມດີ. ໂດຍ ຢາອາລົມດີ. ມັນເສຍສຸຂະພາບບໍ່ ຄັນກິນຫຼາຍ? ບໍ່ເຖິງຂັ້ນເສຍ ເພາະວ່າບໍ່ກິນຫຼາຍຢູ່ແລ້ວ ຈະນອນຫຼັບ. ແມ່ນ. ບໍ່ແມ່ນເຂົາໃສ່ນຳເຮໂຣອີນນະບໍ່ພວກນີ້? ນ້ອຍດຽວຢູ່ເລີຍ ມັນຈະມີໝໍສັ່ງຄັກແນ່ເລີຍອາຈານ. ໂດຍ ດີລະ ດີລະ. ເຮົາຕ້ອງໄດ້ມາເອົາມາກິນຈັກບາດບໍ່ ພວກເຮົານີ້ກໍໄດ້. ນັ່ງຮຽນໜັງສືໄປກໍຍິ້ມໃສ່ກັນໄປ. ມາຕໍ່ເນາະ ມາຕໍ່ ມາຕໍ່. ສະຫຼຸບແລ້ວວິປັດສະນູປະກິເລດນີ້ນະ ບໍ່ແມ່ນຂອງຄົນທຸສີນ ບໍ່ແມ່ນຂອງຄົນປະຕິບັດຜິດ ໂດຍ ຕ້ອງຄົນປະຕິບັດຖືກເທົ່ານັ້ນ. ແຕ່ຖືກມາຮອດນີ້ແລ້ວມັນຢຸດຊື່ໆເນາະ. ຖ້າຫາກຈະດຳເນີນໄປຕໍ່ນີ້ນະ ມັນຕ້ອງເຂົ້າໃຈມັນແລ້ວຈຶ່ງຄ່ອຍດຳເນີນໄປຕໍ່ໄດ້. ມັນເປັນຄືແຫ້ວເໝືອນກັນເນາະອາຈານ ແບບເຈົ້າຊິໄປເສັ້ນທາງນີ້ ມັນຕ້ອງມາເຈີ ແມ່ນໆໆ ເຈີແບບນີ້ ຕ້ອງມາເຈີແບບນີ້ ເຈີແລ້ວຕ້ອງລະວັງໃນຈຸດນີ້ ຕ້ອງມີຄູບາອາຈານສອນ. ແມ່ນໆ ຄັນເຮົາບໍ່ມີ ເຮົາກໍຕ້ອງຮູ້ໄວ້ກ່ອນລະນີ້ນະ. ຮູ້ໄວ້ກ່ອນ ໂດຍ ມັນມີລັກສະນະແບບນີ້ເດີ ມັນຈະເກີດຂຶ້ນເດີ. ຄັນເຈົ້າປະຕິບັດມາຮອດນີ້ແລ້ວນີ້ນະ ຈັ່ງໃດເຈົ້າກໍຕ້ອງເຫັນທຸກຢ່າງເປັນໄຕລັກໃຫ້ໄດ້ເດ້. ເຈົ້າຕ້ອງພິຈາລະນາເຫັນເປັນໄຕລັກໃຫ້ໄດ້ ເຫັນຄວາມເກີດຄວາມດັບດຸໆໃຫ້ໄດ້. ຄັນເຈົ້າພິຈາລະນາເຫັນມັນທຸກຢ່າງເກີດດັບ ທຸກຢ່າງເກີດດັບ ບໍ່ທ່ຽງ ອ້າວ ເຈົ້າກໍໄປຕໍ່ໄດ້. ຄັນເຈົ້າມາເຫັນມັນແລ້ວ ພໍໃຈນຳມັນຢູ່ຫັ້ນແຫຼະ ເຈົ້າກໍຢຸດ ທີນັ້ນ. ແຕ່ຄົນປະຕິບັດບໍ່ຖືກຕ້ອງ ບໍ່ໄດ້ພິຈາລະນານາມຮູບມາຕາມລຳດັບບໍ່ຮອດ ບໍ່ມີຕົວນີ້ເກີດຂຶ້ນແນ່ນອນ. ມາເບິ່ງຕໍ່ໄປເນາະ. ຈາກນັ້ນ ພົນລະຈິດສອງສາມຂະນະກໍແລ່ນໄປຕົກພະວັງ ເຫັນບໍ່? ປັດຈະເວກຂະນະຍານຍ່ອມຕັດກະແສພະວັງແລ່ນໄປອີກ. ເມື່ອກີ້ເວົ້າໃຫ້ຟັງແລ້ວເນາະ ມັກຄັງພະລັນຈະນິບພານັງ ປັດຈະເວກຂະຕິປັນດິໂຕ ຫິເນກິເລເສ ເສເສຈະ ປັດຈະເວກຂະຕິວານະວາ. ບັນດິດຍ່ອມພິຈາລະນາມັກ ພິຈາລະນາຜົນ ພິຈາລະນານິບພານ ຍ່ອມພິຈາລະນາກິເລດທີ່ລະໄດ້ແລ້ວ ຫຼືຍັງເຫຼືອຢູ່ ຫຼືວ່າຈະບໍ່ພິຈາລະນາກິເລດທີ່ລະໄປແລ້ວກໍໄດ້. ມື້ນັ້ນອາຈານອະທິບາຍໃຫ້ພວກແມ່ພູມຟັງແລ້ວເນາະ ວ່າພະອະລິຍະເຈົ້າຈະມາພິຈາລະນາຫ້າຢ່າງ. ຫ້າຢ່າງຄືຫຍັງ? ມັກ ຜົນ ນິບພານ ກິເລດທີ່ລະໄດ້ ກິເລດທີ່ຍັງເຫຼືອຢູ່. ຕ້ອງພິຈາລະນາຫ້າໂຕນີ້ເພິ່ນວ່າ. ແຕ່ວ່າຂໍ້ສຸດທ້າຍນີ້ນະ ບາງເທື່ອກໍບໍ່ມີ ບາງເທື່ອກໍບໍ່ໄດ້ພິຈາລະນາເນາະ. ພະອະລະຫັນນີ້ບໍ່ມີການພິຈາລະນາໂຕທີຫ້ານີ້ແນ່ນອນ ເພາະພະອະລະຫັນ ຍັງມີກິເລດເຫຼືອບໍ່ແມ່ອອກຕຸ້ຍ ພະອະລະຫັນນີ້? ບໍ່ມີ. ເພິ່ນກໍເລີຍພິຈາລະນາແຄ່ມັກ ຜົນ ນິບພານ ກິເລດທີ່ລະໄດ້. ສ່ວນກິເລດທີ່ເຫຼືອເພິ່ນບໍ່ຕ້ອງພິຈາລະນາ. ເພິ່ນກໍເລີຍບອກວ່າປັດຈະເວກຂະນະຍານນີ້ມີ 19 ລັກສະນະ. 5 4 ມັນຄວນຈະເປັນ 20 ແມ່ນບໍ່? ແຕ່ໂຕທີ 20 ນີ້ຂອງພະອະລະຫັນ, ພະອະລະຫັນບໍ່ມີໂຕທີນີ້ ກໍເລີຍພະອະລະຫັນໄດ້ແຄ່ສີ່ລັກສະນະ ພິຈາລະນາມັກ ຜົນ ນິບພານ ແລະ ກິເລດທີ່ລະໄດ້. ແທນທີ່ຈະເປັນ 20 ລົບໜຶ່ງອອກກໍເຫຼືອ 19. ສັບພິສຸດທິກະເມເນວັງ ພາເວຕະໂພ ຈະຕຸບພິໂທ ຍານະທັດສະນະວິສຸດທິນາມະມັກໂຄ ປະວຸດຈະຕິ. ທ່ານເອີ້ນມັກສີ່ຢ່າງທີ່ຈະເລີນຕາມລຳດັບວິສຸດທິຫົກ ຕາມປະການດັ່ງກ່າວແລ້ວນີ້ວ່າ ຍານະທັດສະນະວິສຸດທິ. ວິສຸດທິມີເທົ່າໃດ? ມີເຈັດ. ແຕ່ວ່າມັນຕ້ອງຜ່ານມາຫົກກ່ອນຈັ່ງຮອດເຈັດແມ່ນບໍ່? ແມ່ນບໍ່? ຫົກນັ້ນຄືຫຍັງແດ່? ຫົກຄືຫຍັງແດ່? ສີລະວິສຸດທິ, ຈິດຕະວິສຸດທິ, ທິດຖິວິສຸດທິ, ກັງຂາວິຕະລະນະວິສຸດທິ, ມັກຄາມັກຄະຍານະທັດສະນະວິສຸດທິ ແລະ ປະຕິປະທາຍານະທັດສະນະວິສຸດທິ. ຫົກຢ່າງຂ້າງຕົ້ນຕ້ອງຈະເລີນມາຢ່າງຖືກຕ້ອງ ເພິ່ນວ່າ. ແລ້ວມັກສີ່ນີ້ນະ ຄືໂສດາປັດຕິມັກ ສະກະທາຄາມິມັກ ອະນາຄາມິມັກ ແລະ ອະລະຫັດຕະມັກນັ້ນແຫຼະ ເອີ້ນວ່າ ຍານະທັດສະນະວິສຸດທິ. ເອີ້ນວ່າຍານະທັດສະນະວິສຸດທິ ຈະເປັນໂສດາປັດຕິມັກ ສະກະທາຄາມິມັກ ອະນາຄາມິມັກ ອະລະຫັດຕະມັກກໍຕາມເນາະ. ຈື່ບໍ່ບາດນີ້? ແມ່ແປມ ເປັນໃດ ເຮັດທ່າເບິ່ງຈຶ້ງແທ້ ເໝືອນກຳລັງພິຈາລະນາອີ່ຫຍັງ. ບໍ່ທັນແບບໃດ? ບໍ່ທັນແບບໃດ? ຖາມແມ່ແປມກ່ອນ ວິປັດສະນານີ້ເປັນມັກບໍ່? ວິປັດສະນານີ້ເປັນມັກບໍ່? ແມ່ໝອນ ໜຶ່ງນີ້ເປັນສາມບໍ່? ໜຶ່ງບໍ່ແມ່ນສາມ. ວິປັດສະນາເປັນມັກບໍ່? ບໍ່ເປັນ. ອ້າວ ວິປັດສະນາກໍເປັນວິປັດສະນາ ມັກກໍເປັນມັກ ແຕ່ວ່າຄັນບໍ່ມີໜຶ່ງມີສາມບໍ່? ບໍ່ມີ. ມັນກໍຕ້ອງມີໜຶ່ງ ມີສອງ ມີສາມ ແມ່ນບໍ່? ມັກນີ້ນະເໝືອນກັບສາມ ວິປັດສະນາເໝືອນກັບໜຶ່ງ ໂຄຕະລະພູເໝືອນກັບສອງ. ສອງນີ້ເຮົາບໍ່ເວົ້າຮອດ ເພາະວ່າໂຕນີ້ນີ້ແຄ່ຜ່ານມັນຊື່ໆ. ໂຕທີ່ເຮົາຄວນເວົ້າຮອດກໍຄືວິປັດສະນາ ແມ່ນບໍ່? ນັບຕັ້ງແຕ່ສຳມະສະນະຍານຈົນຮອດອະນຸໂລມະຍານ ແມ່ນບໍ່? ແລະມັນເປັນປັດໄຈເກື້ອກູນແຕ່ມັກ ແຕ່ວ່າໂຄຕະລະພູນີ້ມັນຕ້ອງເກີດຂຶ້ນມາເພື່ອຕັດກະແສຊື່ໆ ໃຫ້ຈາກປຸຖຸຊົນກາຍເປັນອະລິຍະຊື່ໆ. ສະແດງວ່າມັກນີ້ນະ ເປັນຜົນຂອງວິປັດສະນາ. ເວລາເພິ່ນເວົ້າເລື່ອງຂອງການລະອະນຸໄສນີ້ ໂຕລະອະນຸໄສແທ້ກໍຄືໂຕມັກ ແມ່ນບໍ່? ແຕ່ວ່າອະນຸໄສນັ້ນກໍຕ້ອງເລີ່ມຖືກລະມາຈາກວິປັດສະນາ, ແຕ່ວ່າວິປັດສະນາມັນລະຊົ່ວຂະນະ, ເອີ້ນມັນວ່າຕະທັງຄະປະຫານ. ຕະທັງຄະປະຫານຄືປະຫານຊົ່ວຂະນະ ຈົນມັກເກີດຂຶ້ນ ຈັ່ງຄ່ອຍລະໂດຍສະໝຸດເສດ. ແມ່ແປມຖາມຫຍັງກໍເມື່ອກີ້ນີ້? ຖາມຜູ້ໃດຊັ້ນນະ? ແມ່ແປມຕອບວ່າ ແຕ່ຄົນລະອັນກັນແມ່ນບໍ່? ຄົນລະອັນກັນ ຄົນລະຄະນະເນາະ. ໂອ້ ໂທ້ໆໆ ແບບນີ້ແໝ. ຄືບໍ່ ຄືບໍ່ ຄືເນາະ. ເອົາ ຄື ຄື ອ້າວ ມາເບິ່ງຄືນຕື່ມໜ້ອຍໜຶ່ງ. ຄວາມຈິງອາຈານໄດ້ອະທິບາຍໄປກ່ອນຫຼາຍເຕີບແລ້ວແຫຼະ. ສີນຊື່ວ່າຈະຕຸປະລິສຸດທິສີນ ເພາະຄວາມມີສີ່ຢ່າງ ແລະ ເພາະຄວາມບໍລິສຸດ. ສີ່ເອີ້ນວ່າຫຍັງສີ່ເນ່ຍ? ຈະຕຸ. ຈະຕຸແປວ່າສີ່. ປະລິສຸດທິກໍບໍລິສຸດ. ຄວາມບໍລິສຸດສີ່ຢ່າງ, ສີນບໍລິສຸດສີ່ຢ່າງ, ໝົດຈົດຈາກຕັນຫາ ແລະ ທິດຖິ. ນີ້ກ່າວບໍ່ແຍກກັນ ເພິ່ນວ່າ. ຄັນເວົ້າໂດຍລວມຄືມັນໝົດຈົດຈາກຕັນຫາ ແລະ ທິດຖິ. ສ່ວນວ່າໂດຍແຍກກັນ, ສີນສີ່ຢ່າງເຫຼົ່ານີ້ຊື່ວ່າບໍລິສຸດ ເພາະມີຄວາມບໍລິສຸດດ້ວຍເທສະນາ. ປາຕິໂມກນີ້ນະ ແມ່ນເນາະ ປາຕິໂມກນີ້ຕ້ອງມີການເທສະນາ. ໄອ້ຄຳວ່າເທສະນານີ້ ຍາດໂຍມ ຄັນເວົ້າກໍຢ້ານຍາດໂຍມບໍ່ເຂົ້າໃຈໝົດເນາະ. ເທສະນາ ການສະແດງອາບັດ ວຸດຖານະ ແລະກະປັດຈັກ. ປັດຈັກຂະ ໄອ້ເທສະນານີ້ໝາຍເຖິງການສະແດງອາບັດ. ອາບັດບາງຢ່າງຕ້ອງສະແດງ ແມ່ເພັງ ຕ້ອງສະແດງອາບັດເລັກນ້ອຍນະ. ທຸນລັດໄຈ ປາຈິດຕີ ປາຕິເທສະນີຍະ ທຸກກົດທຸກພາສິດຕ້ອງສະແດງ. ສີນບາງຢ່າງສະແດງບໍ່ໄດ້ ສະແດງເປັນອາບັດຕື່ມ ມີໂທດຕື່ມ ຄືສັງຄາທິເສດ. ສົມມຸດເປັນພະນີ້ນະ ເຈດຕະນາປ່ອຍນ້ຳສຸຈິ ນ້ຳອະສຸຈິເນາະ ຫຼືນ້ຳສຸກະ ເຈດຕະນາຈັບຕ້ອງກາຍຜູ້ຍິງ ເຈດຕະນາເວົ້າລວນລາມ ຄັນເວົ້າພາສາບ້ານເຮົາ ຫຼືເວົ້າກ້ຽວ ເຂົາເອີ້ນນະ ເຂົາແປວ່າເວົ້າກ້ຽວ ແຕ່ບໍ່ແມ່ນການຫຍອກເວົ້າເລື່ອງຄວາມຮັກຄວາມມັກ ບໍ່ແມ່ນຈັ່ງຊັ້ນ. ອ້າຍເວົ້າເລື່ອງຄວາມມັກຄວາມມັກນີ້ເປັນແຄ່ອະບັດທຸກກົດ ບໍ່ຄັນແມ່ນສັງຄາທິເທດ. ຄັນສັງຄາທິເທດນີ້ເວົ້າເຈາະຈົງອະໄວຍະວະເພດ ທະວານໜັກທະວານເບົາ ເຈາະຈົງການເສບເມຖຸນທຳ. ຄັນເວົ້າເຈາະຈົງແບບນີ້ ແລ້ວເຂົາເຂົ້າໃຈ ເປັນອະບັດສັງຄາທິເທດ. ໂອ້ ໜັກຢູ່ເດ້ນີ້ເນາະ. ບາງເທື່ອກໍເວົ້າໃຫ້ເຂົາມາບຳເລີຕົນ ມາແມ້ ມາຮ່ວມຫຼັບນອນກັບຂ້ອຍ ເຈົ້າຈະໄດ້ໄປສະຫວັນໄດ໋ ໄດ້ບຸນຫຼາຍໄດ໋ ອີ່ຫຍັງກໍວ່າໄປແບບນີ້ນະ. ອັນນີ້ເອີ້ນເວົ້າໃຫ້ເຂົາບຳເລີຕົນ ຫຼືໄປສັກຊື່. ສົມມຸດວ່າພໍ່ກັບແມ່ຕົວເອງຊະ ບໍ່ເວົ້າຜູ້ອື່ນດອກ ພໍ່ກັບແມ່ນີ້ເລີກລາກັນແລ້ວ ແຕ່ວ່າລູກກໍຢາກໃຫ້ພໍ່ແມ່ຖືກຕ້ອງກັນ ໄປຫາພໍ່ ພໍ່ກໍບອກວ່າ ໄປບອກແມ່ເຈົ້າເດີ ກັບມາຢູ່ນຳກັນຊະ. ພະກໍຮັບຄວາມຂອງພໍ່ໄປບອກແມ່ ແລ້ວກໍກັບມາບອກພໍ່ວ່າ ຂ້ອຍບອກໃຫ້ແລ້ວເດີ ເປັນອະບັດສັງຄາທິເທດ. ຂໍ້ນີ້ນີ້ພະອະລະຫັນກໍຕ້ອງໄດ້ ຜິດ ຜິດ ຜິດ. ຂໍແຄ່ເຂົາເປັນຄົນທີ່ບໍ່ແມ່ນຄູ່ແຕ່ງງານກັນ. ຢ່າງເຊັ່ນມີຜູ້ສາວກັບຜູ້ບ່າວເນາະ ຜູ້ບ່າວນັ້ນບອກວ່າ ອາຈານ ຫຼານອາຈານຜູ້ງາມເນາະ ບອກໃຫ້ເດີ ຂ້ານ້ອຍຢາກໄດ້ລາວໄດ໋. ພະກໍໄດ້ ອາດຕະມາຈະໄປບອກໃຫ້ ກໍໄປບອກອັນຫຼານສາວຕົວເອງກໍຕາມເດ້ ແລ້ວກໍກັບມາບອກຜູ້ຊາຍນັ້ນວ່າ ອາດຕະມາເວົ້າບອກໃຫ້ແລ້ວເດີ ເປັນອະບັດສັງຄາທິເທດ. ໂດຍທີ່ສຸດໃຫ້ເຂົາຮ່ວມຫຼັບນອນກັນມື້ດຽວ ເວົ້າເພື່ອໃຫ້ເຂົານີ້ໄປຫຼັບນອນນຳກັນມື້ດຽວກໍຕາມ ເຖິງເຂົາຈະບໍ່ໄປກໍຢ່າ ມີການຮັບຄຳຈາກຜູ້ໜຶ່ງໄປບອກຜູ້ໜຶ່ງ ແລ້ວກັບມາບອກ ຮັບບອກກັບ ສາມ ເປັນອະບັດສັງຄາທິເທດ. ລະວັງເດ້ພະເນຍ ເປັນພະອະລະຫັນກໍຍັງຕ້ອງໄດ້ຂໍ້ນີ້ ຄັນບໍ່ຮູ້ ຄັນວ່າບໍ່ທັນໄດ້ສຶກສາມາກ່ອນ ບັນລຸອະລະຫັນກ່ອນໄດ້ສຶກສາ ບໍ່ຮູ້ເລີຍນີ້ກໍໄປເປັນອາບັດໄດ້ເນາະ. ເຮັດກຸຕິບໍ່ມີເຈົ້າພາບຖວາຍ ໃຫຍ່ເກີນໄປ ບໍ່ໃຫ້ສົງສະແດງພື້ນທີ່. ກຸຕິເຈາະຈົງຕົວເອງນີ້ນະ ຕົວເອງໄປຫາມາເອງ ຫາໄມ້ ຫາຕອກ ຫາດິນ ຫາຫຍັງ ບິນທະບາດໄດ້ມາ ບໍ່ມີເຈົ້າພາບ ເຮັດເກີນຂະໜາດ ເປັນອາບັດສັງຄາທິເສດເນາະ ຫຼືບໍ່ໃຫ້ສົງສະແດງທີ່. ຫຼືວ່າເຖິງຈະມີເຈົ້າພາບສ້າງຖວາຍກໍຢ່າ ແຕ່ວ່າຖວາຍເຮັດເຈາະຈົງຕົນເອງ ບໍ່ໃຫ້ພະສົງມາສະແດງພື້ນທີ່ ເປັນອາບັດສັງຄາທິເສດ. ໄປໂຈດອົງອື່ນດ້ວຍອາບັດປາລາຊິກບໍ່ມີມູນ ຢາກໃຫ້ອົງນີ້ພິນາດຈິບຫາຍ ໄປໂຈດລາວອົງນີ້ເປັນປາລາຊິກແລ້ວ ຕົວເອງເປັນອາບັດສັງຄາທິເສດ. ຫຼືວ່າແກ້ງເລດ ສົມມຸດອົງນີ້ຊື່ແດງ ກໍບອກວ່າໄປເຫັນທ້າວແດງ ໄປຮ່ວມເສບເມຖຸນທຳກັນ ຫຼືວ່າໄປຕັ້ງຊື່ໂຕໝາໂຕແມວວ່າ ອັນນີ້ຊື່ແດງ ອັນນີ້ຊື່ດຳ ກໍບອກແດງນີ້ແຫຼະໄປເສບເມຖຸນທຳແລ້ວເດີ ຢາກໂຈດເຂົາ ອ້າງເລດມາໂຈດ ເປັນອາບັດສັງຄາທິເສດ. ແບ່ງແຍກສົງກໍເປັນອາບັດສັງຄາທິເສດ. ແບ່ງແຍກສົງນີ້ຄື ສົມມຸດວ່າພະສົງມີແປດອົງຂຶ້ນໄປ ໂຕເປັນອົງທີເກົ້າ ແບ່ງແຍກເຂົາໃຫ້ເປັນຄົນລະຝ່າຍ ມາຖືເອົານຳຂ້ອຍແມ້ ອັນນີ້ເປັນທຳ ນີ້ເປັນວິໄນ. ຜູ້ນີ້ກໍມາເຂົ້າກັບຕົວເອງ ແລ້ວກໍໄປລົງປາຕິໂມກແຍກກັບໝູ່ ເປັນອາບັດສັງຄາທິເສດ ແລະເປັນອະນັນຕະລິຍະກຳພ້ອມ ເພິ່ນນີ້ຕົກນະລົກແນ່ນອນ. ຂໍ້ນີ້ ປະພຶດຕາມ ບາດນີ້ ປະພຶດຕາມຄົນທີ່ແບ່ງແຍກສົງ ກໍເປັນອາບັດສັງຄາທິເສດ ເປັນອາບັດສັງຄາທິເສດໄດ໋. ວ່າຍາກ ສອນຍາກ ບອກບໍ່ຟັງ ກະສວດສະມະໂນພາດໃຫ້ເປັນອາບັດສັງຄາທິເສດໄດ້ ຫຼືປະຈົບປະແຈງຍາດໂຍມ ເອົາເຂົ້າຂອງໄປໃຫ້ຍາດໂຍມ ໄປຢູ່ໄປກິນຮ່ວມກັບເຂົາ ເຫັນຮ່ວມຟ້ອນເຕັ້ນລຳ ອີ່ຫຍັງເຮັດນຳເຂົາໄປເບິດນະ. ກຸ່ມແບບນີ້ນະ ຄວນເອົາມາສວດສະມະໂນພາດແລ້ວ ປັບອາບັດສັງຄາທິເສດໄດ້. ອາບັດສັງຄາທິເສດນີ້ຕ້ອງອອກໂດຍການເຂົ້າປະລິວາດ ຂໍມານັດອັບຜານຈັ່ງພົ້ນ ບໍ່ສາມາດເຮັດຜູ້ດຽວໄດ້ ຕ້ອງສົງເທົ່ານັ້ນ. ສົງສີ່ອົງຂຶ້ນໄປສວດປະລິວາດໃຫ້ ສົງສີ່ອົງຂຶ້ນໄປສວດມານັດໃຫ້ ສົງ 20 ອົງຂຶ້ນໄປ ເອີ້ນເຂົ້າໝູ່ ເອີ້ນອັບຜານະກຳ ຈຶ່ງຄ່ອຍພົ້ນຈາກອາບັດໄດ້. ຄັນຍັງບໍ່ພົ້ນ ຕຽມໄປນະລົກຢ່າງດຽວ. ຄັນບໍ່ສິກເດ້ ຕຽມໄປນະລົກຢ່າງດຽວເລີຍ. ທີສາມມາເນີ້ຍ ຕ້ອງລາສິກຂາ ສະຫຼະສິກຂາຊັ້ນ ສິກຂັງປັດຈັກຂາມິ ຕ້ອງສະຫຼະສິກຂາ ແມ່ໝອນ ເສບເມຖຸນທຳ ລັກຊັບຕັ້ງແຕ່ບາດໜຶ່ງຂຶ້ນໄປ. ບາດໜຶ່ງຄື 5 ມາສົກ ເງິນສະໄໝກ່ອນເດີ້ ບໍ່ແມ່ນບາດໄທເດ້. ຄ້າມະນຸດໂດຍທີ່ສຸດ ແມ້ແຕ່ຍັງຢູ່ໃນທ້ອງແລ້ວ ປຸງຢົກປຸງຢາໃຫ້ເຂົາກິນ ຫຼືວ່າຍົວະໃຫ້ເຂົາໄປຂ້າຕົວຕາຍ ຍົວະໃຫ້ເຂົາທຳແທ້ງ. ລະວັງເດ້ ພະນີ້ກໍໄດ້. ອາຈານ ຂ້ານ້ອຍຍັງບໍ່ມີຄວາມພ້ອມທີ່ຢາກຈະມີລູກນະອາຈານ ເຮັດຈັ່ງໃດ? ຂ້ານ້ອຍຕັ້ງຄັນຕອນນີ້. ເອົາອອກຊະ ແມ່ອອກ ປາລາຊິກ ຄັນເຂົາໄປເຮັດຕາມ. ໃຫຍ່ແມ່ໝອນເອີຍ ປາລາຊິກເດ້. ລະວັງອັນນີ້ ບໍ່ຈຳເປັນຕ້ອງເວົ້າເຖິງຄົນທີ່ເຂົາເກີດມາແລ້ວ ບໍ່ຈຳເປັນຕ້ອງເວົ້າຮອດ ຂະໜາດຢູ່ໃນທ້ອງກໍເປັນ. ສຸດທ້າຍ ອວດຄຸນວິເສດທີ່ບໍ່ມີຈິງ. ຂ້ອຍໄດ້ຊານເດ້ ຂ້ອຍໄດ້ອະພິນຍາເດ້ ຂ້ອຍໄດ້ບັນລຸມັກຜົນນິບພານ ເປັນໂສດາບັນ ສະກະທາຄາມີ ເປັນຕົ້ນເດ້. ສັງຄາທິເສດ ຂໍອະໄພ ປາລາຊິກ. ສີ່ຂໍ້ນີ້ຄືພ່າຍແພ້ແລ້ວ. ເຈົ້າຈະຢູ່ຫຼືບໍ່ຢູ່ກໍຕາມໃນເພດນີ້ ບໍ່ໄດ້ມີຄວາມໝາຍຫຍັງແລ້ວ. ຕົກນະລົກແນ່ນອນ ຫາກບໍ່ສະຫຼະສິກຂາ. ຄັນໄປປະຕິນຍາຕົວເອງເປັນສາມະເນນໄດ້. ອາພັດສັງຄາທິເສດນີ້ ໜັກປານໃດກໍແກ້ໄຂໄດ້. ອ້າວ ສົມມຸດວ່າ ໄປຈັບຕ້ອງກາຍຜູ້ຍິງບໍ ໂອ້ ມັກຫຼາຍ ມັກແມ່ອອກນີ້ ໄປຫອມແກ້ມຈັກບາດກ່ອນ ສົມມຸດຫັ້ນນະ ກິເລດມັນເກີດຂຶ້ນແລ້ວ ມັນອົດບໍ່ໄດ້ແມ່ນບໍ່ລະ? ໄດ້ໂອກາດກໍລອຍຫອມທາງຫຼັງຊະເລີຍ ເປັນອາພັດແຄ່ສັງຄາທິເສດເດ້. ເມື່ອເປັນອາພັດສັງຄາທິເສດແລ້ວນີ້ ເຈົ້າກໍຕ້ອງແກ້ຄືນໄດ້ ແຕ່ຍັງບໍ່ແກ້ຕາບໃດກໍຕຽມໂຕໄປນະລົກ. ຄັນລາສິກຂາແລ້ວໆເພິ່ນນີ້ ແຕ່ວ່າກັບມາບວດອີກຕ້ອງແກ້ໄຂອີກ ມັນບໍ່ຫາຍ ໄອ້ພວກສັງຄາທິເສດນີ້. ຕ່າງແຕ່ວ່າປາລາຊິກນີ້ ສິກຂາລາເພດໄປແລ້ວ ກັບມາບວດເປັນພະບໍ່ໄດ້ແລ້ວ ໄດ້ແຄ່ສາມະເນນ. ປາລາຊິກນີ້ ຍັງບວດເປັນສາມະເນນໄດ້. ຕ້ອງອາພັດສັງຄາທິເສດ ກັບມາບວດເປັນສາມະເນນກໍໄດ້ ກັບມາບວດເປັນພະພິກຂຸກໍໄດ້ ແຕ່ຕ້ອງມາແກ້ຄືນ. ຄັນເຈົ້າຕ້ອງອາພັດສັງຄາທິເສດແລ້ວເຈົ້າສິກ ເຈົ້າບໍ່ໄດ້ແກ້ໄຂ ເຈົ້າຕ້ອງກັບມາແກ້ໄຂຄືນຕອນບວດໃໝ່. ອາບັດເລັກນ້ອຍ ກິນເຂົ້າແລງແກງຮ້ອນບໍ ພວກນີ້ນະ ສິກໄປແລ້ວໆເລີຍ ຫາຍ ກັບມາບວດໃໝ່ ກໍບໍ່ຕ້ອງແກ້ໄຂຫຍັງອັນນີ້. ແຕ່ວ່າຈະເປັນສິກຂາບົດໃດກໍຕາມ ຖ້າລ່ວງລະເມີດ ແລະ ບໍ່ແກ້ໄຂຕາມທຳ ຕົກນະລົກແນ່ນອນ ບໍ່ກະສັດເດຍລະສານເນາະ. ແລ້ວພະອາຈານ ເລື່ອງອັນຜິດສິນແບບນີ້ນີ້ ກະມັນພົວພັນເຖິງການທີ່ຈະພາວະນາຂຶ້ນຫຼືບໍ່ຂຶ້ນນີ້? ພາວະນາໄດ້ ແມ່ນໆໆ ພາວະນານີ້ບໍ່ບັນລຸມັກຜົນແນ່ນອນ ແຕ່ວ່າໄດ້ຄວາມສະຫງົບໃຈບໍ່? ອາດຈະໄດ້. ພິເສດນີ້ແມ່ນຕັ້ງແຕ່ສັງຄາທິເສດຂຶ້ນໄປແມ່ນບໍ່ໄດ້ບໍ່? ບໍ່ແມ່ນ ບໍ່ວ່າແຕ່ສັງຄາທິເສດ ທຸກຢ່າງເລີຍ ແມ້ແຕ່ກິນເຂົ້າແລງແກງຮ້ອນບໍ? ໂດຍ. ມີຊັບສົມບັດເງິນທອງບໍ? ຫຼືວ່າຢ່າງໃດຢ່າງໜຶ່ງ ສິກຂາບົດໃດສິກຂາບົດໜຶ່ງທີ່ເຈດຕະນາລ່ວງລະເມີດນີ້ນະ ໂດຍ. ຂວາງກັ້ນສະຫວັນພ້ອມ ນິບພານພ້ອມ. ບໍ່ແມ່ນແຕ່ສັງຄາທິເສດ ປາລາຊິກຫຍັງໃດ ບໍ່ຮອດຂັ້ນນັ້ນກໍຂວາງກັ້ນໝົດເລີຍ. ກໍລະນີທີ່ພະສົງເຮັດ ມີສັງຄາທິເສດແລ້ວ ສິກອອກໄປເນາະ ຄືຕ້ອງ ການແກ້ຕ້ອງຢູ່ປະລິວາສະກຳ ແລ້ວສິກອອກໄປຄາລະວາດຊີ້ ແລ້ວກັບມາບວດ ເວລາທີ່ປ່ອຍໄປນະ ຊ່ວງນັ້ນ. ອໍ ບໍ່ ຕອນໄປເປັນຄາລະວາດບໍ່ນັບ ກັບມາບວດໃໝ່ຈັ່ງຄ່ອຍນັບ. ອໍ ນັບແຕ່ຕອນເປັນພະສົງ. ແມ່ນ ພະນີ້ຕ່າງຈັ່ງຊີ້ເດ້ ສົມມຸດວ່າອາຈານນີ້ນະ ເກີດວ່າໄປເວົ້າບໍ່ຖືກຕ້ອງເນາະ ກິເລດມັນມີກຳລັງ ກໍເລີຍໄປເວົ້າກັບແມ່ອອກຊະ ໄປເວົ້າບໍ່ຖືກຕ້ອງຫັ້ນນະ ເວົ້າເລື່ອງເສບເມຖຸນຈັ່ງຊີ້ຈັ່ງຊັ້ນນະ ຖ້າອາຈານບໍ່ບອກໃຜເລີຍ ບໍ່ເປີດເຜີຍເລີຍ 10 ປີ ອາຈານກໍຕ້ອງເຂົ້າປະລິວາດ 10 ປີ ຕ້ອງຖືກລົງໂທດ 10 ປີ. ປິດບັງຈັກປີກໍຕ້ອງໄປ. ແມ່ນ ຈັກມື້ກໍຕ້ອງເຂົ້າເທົ່ານັ້ນມື້. ຄັນປົກປິດມື້ໜຶ່ງ ເຈົ້າກໍເຂົ້າມື້ໜຶ່ງປະລິວາດ ແລະ ມາເຂົ້າ ມານັດອີກ 6 ມື້ 6 ມື້ນີ້ຕາຍໂຕ. ເຈົ້າຈະປິດຫຼືບໍ່ປິດ 6 ມື້ນີ້ຕ້ອງຕາຍໂຕເນາະ. ສົມມຸດອາຈານກາງຄືນນີ້ຊະ ເກີດວ່າ ໂອ້ຍ ໂທໄປຫາພະນາງອັນນີ້ກ່ອນ ໂທໄປກໍແລ້ວເວົ້າດ້ວຍຄວາມກຳໜັດຍິນດີຫັ້ນນະ. ອ້າວ ໂທແລ້ວ ອ້າວ ແມ່ນເດ້ນີ້ ມັນເວົ້າໄປເລີຍເດ້ນີ້ນະ ເປັນອາບັດສັງຄາທິເສດ ສົມມຸດຊີ້ນະ. ຕື່ນເຊົ້າຈັ່ງໄປບອກໝູ່ວ່າ ຂ້ອຍໄດ້ເຮັດລ່ວງລະເມີດສິກຂາບົດແນວນີ້ແນວນັ້ນ ຂ້າມຄືນແລ້ວ ຕ້ອງໄດ້ເຂົ້າປະລິວາດມື້ໜຶ່ງ ແລ້ວຈັ່ງຄ່ອຍມາຂໍມານັດຢູ່ອີກ 6 ລາຕີ ແລ້ວຈັ່ງຄ່ອຍຂໍອະພານຈາກພະສົງ 20 ອົງຂຶ້ນໄປ. ຄັນສົມມຸດວ່າເວົ້າມື້ນີ້ ແລ້ວໄປບອກມື້ນີ້ເລີຍ ອັນນີ້ບໍ່ຕ້ອງເຂົ້າປະລິວາດ ໄປຂໍມານັດເລີຍ 6 ລາຕີ. ເຄີຍມີພະອົງໜຶ່ງເນາະ ເພິ່ນເຄີຍຢູ່ ເວົ້າຊື່ວັດນີ້ເພິ່ນຊິຄຽດບໍ່? ຄຽດເນາະ. ຊື່ວັດວັດໜຶ່ງຢູ່ອັນພຸ້ນເນາະ ຢູ່ກຸງເທບ ສະໝຸດປາການພຸ້ນແຫຼະ ເປັນວັດດັງເນາະ. ອັນກຸ່ມຂອງພວກເພິ່ນນີ້ນະ ພີ່ນ້ອງ ພວກເພິ່ນລະສອນກັນວ່າ ອາບັດສັງຄາທິເທດນີ້ຊົ່ວຫຍາບຫຼາຍ ຊົ່ວຫຍາບ ຜູ້ໃດກະຕຳນີ້ ຄັນຕ້ອງອາບັດໂຕເນີ້ຍ. ບາດນີ້ລະ ພະອົງນີ້ເພິ່ນລະໄປຕ້ອງ ເພິ່ນລະບໍ່ກ້າບອກໃຜ ປົກປິດມາ 6 ປີພຸ້ນ. ບາດນີ້ຈັ່ງໃດລະແມ່ອອກ ໄປຢູ່ວັດເຂົາສະໜາມໄຊ ອາຈານກໍໄປຢູ່ວັດເຂົາສະໜາມໄຊເນາະ. ໄປແລ້ວມື້ນັ້ນເພິ່ນປະພຶດປະລິວາດ ລະຂໍໃຫ້ພວກອາຈານນີ້ເປັນອາຈານກຳ ເພາະໄປປະພຶດນອກວັດເດ້. ປະພຶດໃນວັດກໍໄດ້ ນອກວັດກໍໄດ້. ຄັນປະພຶດໃນວັດນີ້ ພະເປັນ 100 ອົງກໍຕ້ອງເລາະບອກ 100 ອົງ. ຄັນໄປປະພຶດນອກວັດ ເອົາໄປຫ້າຫົກອົງ ກໍໄປປະພຶດຢູ່ພຸ້ນ ນອກວັດພຸ້ນ ໄກໆວັດໜ້ອຍໜຶ່ງຫັ້ນນະ. ແລ້ວກະເອົາໄປເທົ່າໃດອົງກໍບອກເທົ່ານັ້ນແລ້ວກໍແລ້ວຊີ້ນະ. ເພິ່ນລະ ໂອ້ ຊີຣຽສຫຼາຍຊ່ວງນັ້ນນະ. ທຳມະດາແລ້ວເພິ່ນບໍ່ແມ່ນຄົນທີ່ມັກຮ້າຍ ບໍ່ແມ່ນຄົນທີ່ອາລົມບໍ່ດີ ແຕ່ວ່າຫງຸດຫງິດຢາກຮ້າຍອາດຕະມາບໍ່ ວ່າ ອາຈານອົງນີ້ນີ້ເພິ່ນຄືຫງຸດຫງິດແບບນີ້. ສືບໄປສືບມາ ເພິ່ນປົກປິດໄວ້ຕັ້ງວ່າ 6 ປີ. ເອົາ ກໍຕ້ອງຢູ່ 5-6 ປີພຸ້ນແຫຼະ ຢູ່ໃນຫັ້ນ 6 ປີ ໃຫ້ເພິ່ນຖືກລົງໂທດເຂົ້າກຳຢູ່ຫັ້ນລະ 5-6 ປີ. ເຂົ້າກຳນີ້ເປັນລັກສະນະແບບໃດ? ຖືກໂທດອະ ຄ້າຍໆຕິດຄຸກອະ ຄັນເວົ້າພາສາບ້ານເຮົາກໍໄດ້. ພະບວດໃນມື້ນັ້ນກໍຕ້ອງເອີ້ນເຂົາວ່າອາຈານ. ນັ່ງກໍຕ້ອງນັ່ງທ້າຍແຖວ. ເຈົ້າບວດມາເປັນ 10 20 ປີກໍຕາມ ໄປນັ່ງຢູ່ທ້າຍແຖວ. ເຫັນພະອົງໃດກໍຕາມມາໃກ້ໆ ຕ້ອງລຸກຂຶ້ນນິມົນອາຈານນັ່ງ. ຕ້ອງເຮັດແບບນີ້ ຍ່າງສວນທາງບໍ່ໄດ້ ຍ່າງກ່ອນບໍ່ໄດ້ ຈັ່ງຊີ້ເປັນຕົ້ນເລີຍ. ນັ່ງບ່ອນສູງອີ່ຫຍັງກ່ອນກໍບໍ່ໄດ້. ນອນຮ່ວມຊາຍຄາດຽວກັນກໍບໍ່ໄດ້. ລະບຽບອີກຫຼາຍຂໍ້ທີ່ຕ້ອງປະພຶດຢ່າງເຄັ່ງຄັດພ້ອມ. ແຕ່ເພິ່ນຕ້ອງທົນຢູ່ໃຫ້ ໄດ້ ຕ້ອງທົນຢູ່ໃຫ້ໄດ້ຈົນກວ່າປີ ຄັນບໍ່ຊິງ ແມ່ນ ບໍ່ທົນຈັ່ງໃດ? ເພິ່ນວ່າບໍ່ຢາກຢູ່ກໍຕ້ອງຢູ່ ຄັນຕ້ອງການຄວາມບໍລິສຸດ. ອາຈານ ຂໍອະນຸຍາດຖາມ ອັນ ຄູບາທີ່ເພິ່ນຕ້ອງປາລະສິດ ເພິ່ນຮູ້ວ່າເພິ່ນຕ້ອງປາລະສິດແລ້ວ ແຕ່ກໍຍັງຢູ່ໃນເຂດ ເພິ່ນຍັງສາມາດ ອັນ ສົມມຸດວ່າຕ້ອງປາລະສິດເລື່ອງຜູ້ຍິງຊະ ແລະ ຍັງຢູ່ໃນເຂດນັ້ນນະ ແລ້ວກະຮູ້ວ່າຕົວເອງຕ້ອງ ແລ້ວກະບໍ່ໄດ້ເຮັດຕໍ່ ແຕ່ກະຍັງຢູ່ໃນເຂດນັ້ນ ປົກປິດໄວ້ຢູ່ນະ ແຕ່ວ່າກະບໍ່ໄດ້ເຮັດຕໍ່ແລ້ວ ແລະ ຍັງສາມາດເຮັດພວກຊານ ພວກສະມາທິໄດ້ຢູ່ບໍ່? ບໍ່ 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 ຖືວ່າຕັດເລີຍ. ບໍ່ວ່າແຕ່ປາລາຊິກກໍຍັງວ່າ ສິນຂໍ້ໃດຂໍ້ໜຶ່ງບໍ່ບໍລິສຸດ ກໍຂວາງກັ້ນສະຫວັນນິບພານ. ແຕ່ອັນນີ້ນີ້ນະ ຕາບໃດທີ່ຍັງບໍ່ສິກ ຢ່າວ່າແຕ່ຊານອະພິນຍາ ນະລົກແນ່ນອນ ອະບາຍແນ່ນອນ. ແປວ່າເຫັນໜ້າແດງໆ ກໍຢ່າຟ້າວເຊື່ອວ່າໄດ້ສະມາທິ. ບໍ່ແມ່ນ ບໍ່ກ່ຽວກັບໜ້າແດງເດ້. ອ້າວ ສົມມຸດບາງຄົນເປັນແບບນີ້ນະ ແມ່ອອກສີໄວ ຜິດໄປແລ້ວຂໍ້ນັ້ນນະ ແຕ່ວ່າກໍມັກຈະເລີນເມດຕາຢູ່ ມັກແຜ່ເມດຕາໃຫ້ໝູ່ຢູ່ ຜິວພັນກໍຜ່ອງໃສໄດ້ ກໍບໍ່ໄດ້ວ່າ ເນາະ. ແຕ່ວ່າສີກໍຕົກໂລດ ກໍໄດ້ເຫັນ ກໍໄດ້ເຫັນວ່າ ອາຈານ ບັດນີ້ ຄັນສົມມຸດວ່າອອກຕົນຍາດໂຍມເຮັດບຸນນຳພະຈັ່ງຊີ້ເດ ສີຕົກ ເອົາ ຄັນສິນເພິ່ນຫຼຸດລົງ ອານິສົງກໍໜ້ອຍລົງ ແມ່ນບໍ່? ອານິສົງກໍໜ້ອຍລົງເນາະ. ແຕ່ວ່າຄັນວ່າແມ່ໝອນປາລົບສົງໄດ້ ຄັນປາລົບສົງໄດ້ ເອົ້າ ໃຈກໍຫາສົງຢູ່ຊີ້ນະ. ຄັນບໍ່ຕິດໃນຕົວບຸກຄົນ ປາລົບສົງໄດ້ກໍໄດ້. ອາຈານ ຂໍຖາມຕໍ່ ຖ້າຫາກວ່າອາບັດປາລາຊິກແລ້ວ ສົມມຸດວ່າໄປກິນຂອງທີ່ເຂົາເຈົ້າຖວາຍສົງ ເພິ່ນຈະເປັນໜີ້ສົງບໍ່? ອ້າວ ກັບເຈົ້າບໍ່ແມ່ນສົງແລ້ວເດ້. ເຈົ້າບໍ່ແມ່ນສົງແລ້ວ ເຈົ້າຂາດຈາກຄວາມເປັນສົງແລ້ວນະດຽວນີ້. ຕ່າງແຕ່ວ່າເພດເຈົ້າຍັງມີ ເພດເຈົ້າຍັງມີຢູ່ ເພດເຈົ້າຍັງມີ ແຕ່ວ່າຄວາມເປັນພະເຈົ້າບໍ່ມີແລ້ວ. ແຕ່ວ່າເພິ່ນຍັງໃຫ້ໂອກາດເຈົ້າວ່າໃຫ້ເຈົ້າປະຕິຍານໂຕເປັນສາມະເນນ. ຄັນເຈົ້າປະຕິຍານໂຕເປັນສາມະເນນ ເຈົ້າກະມີສ່ວນໃນລາບຂອງສົງ. ຄັນເຈົ້າປະຕິຍານໂຕເອງເປັນສາມະເນນ ແລ້ວບໍ່ຜິດສິນຂອງສາມະເນນອີກ. ສາມະເນນຜິດສິນຫ້າຂໍ້ແລກ ຂໍ້ໃດຂໍ້ໜຶ່ງ ສາມະເນນກໍຂາດຈາກຄວາມເປັນສາມະເນນ ແລະ ບໍ່ມີສ່ວນໃນລາບຂອງສົງ. ພະພຸດທະເຈົ້າກັນໄວ້ໝົດແລ້ວ ກັນໄວ້ໝົດເລີຍ. ແຕ່ວ່າປານນັ້ນກະຍາກອະ ກິເລດຂອງຄົນເຮົາເນາະ. ບາງເທື່ອກະກິເລດເຈົ້າຂອງໄປໃສ່ກິເລດໝູ່ຕື່ມແດ່ຊະ ແມ່ນບໍ່? ແມ່ນບໍ່ແມ່ໝອນ? ໄອ້ກິເລດພະນີ້ກໍພໍແຮງແລ້ວ ແມ່ອອກກໍມີກິເລດ ສົມມຸດຊີ້ຊະ ຍ່າງໄປຍ່າງມາກໍເຮັດກົ້ນດຸ້ງດິ້ງດຸ້ງດິ້ງໄປໃສ່ ສົມມຸດຊະເນາະ. ຫ້ວຍ ຫຼາຍເທື່ອຕໍ່ຫຼາຍຄາວ ອັນພະມັນກະ ຄັນເວົ້າກັນແບບບໍ່ເກງໃຈກັນ ມັນເຊື່ອຫິວເນາະ ແມ່ນບໍ່ເນາະ? ເອົາ ຢູ່ວັດ ອັນຢູ່ວັດມາເປັນ 10 20 ປີແລ້ວ ກໍພະຍາຍາມແລ້ວນະ ບໍ່ສົນກັບເລື່ອງພວກນີ້ນະເນາະ. ອັນນີ້ນຸ່ງເຄື່ອງໄປວັດກໍສັ້ນເຂົ້າ ສັ້ນເຂົ້າເນາະ ແມ່ພົມ. ສັ້ນແລ້ວບໍ່ພໍ ບາດນີ້ ຄໍກໍຫຼວມໆຊະ ຄໍເສື້ອກໍໄດ້. ໂອ້ຍ ກໍໂພດໂພດເນາະ. ນ້ຳຫອມກິ່ນແບບໃດ ອັນເພິ່ນວ່າຊິຍົວະຍອນຜູ້ຊາຍ ເພິ່ນມາສີດໃສ່ເບິດອັນນີ້ ແມ່ນບໍ່ແມ່ໝອນ? ເອົ້າ ຄັນເຈົ້າບໍ່ຮັກສາພະແບບນີ້ ມັນກໍຕາຍຄືກັນເດ້ ພະກໍໄດ້ ພະກໍບໍ່ແມ່ນດິນຈີຊີເມັນນະ. ເພິ່ນກໍພະຍາຍາມແລ້ວ ພະຍາຍາມຫຼີກອອກຈາກເຈົ້າເນາະ. ແລ້ວເຈົ້າກໍ ໂອ້ຍ ອາດຕະມາບໍ່ຮູ້ເດີ ເຮັດຈັ່ງໃດເດ້ ເຂົາເອີ້ນວ່າມານຍາຍິງ ເຂົາວ່າ. ອັນນີ້ພໍ່ແມ່ອອກໜ້າຈະຮູ້ດີລະໄປ. ຂ້ານ້ອຍນີ້ກໍບໍ່ມັກ ບາງເທື່ອລົມໂທລະສັບກັບອາຈານ ວ່າຊັ້ນ ປາດ ອີຫຍັງ ອັນນີ້ຮີກໆ ຮີໆ ຫັ້ນນະ ຂ້ານ້ອຍຫັ້ນກໍອົດບໍ່ໄດ້ເດ້. ໂອ້ຍ ກໍໃຫ້ເພິ່ນຢູ່ດີໆ ເດ້ເນາະ ໄປອັນນັ້ນກັບເພິ່ນຫຼາຍ. ອັນນັ້ນກິເລດເຂົາເນາະ. ໂດຍ ແຕ່ພະກໍມີກິເລດພໍແຮງແລ້ວເນາະ ສູ້ກັບກິເລດຕົວເອງກໍຊິຕາຍແລ້ວ ຍັງມາເຈີກິເລດໝູ່ອີກເນາະ. ໂດຍ ແຕ່ວ່າກໍທຳມະດາແບບນີ້ແຫຼະ ອາດຕະມາວ່າເປັນຕາອີ່ຕົນຢູ່ເດ້ ພະນີ້ກໍໄດ້ເດ້. ຄັນວ່າເພິ່ນໄດ້ກັນລະຍານະມິດດີເນາະ ຫຼີກອອກຈາກບ່ອນອະໂຄຈອນໄດ້ຕະຫຼອດຫັ້ນນະ ໂອກາດກໍດີກວ່າ. ແຕ່ຊຸມື້ນີ້ເນາະ ເພິ່ນບໍ່ຢາກໄປກໍນິມົນເພິ່ນໄປ ສົມມຸດຊະເນາະ ບ່ອນສະຖານທີ່ຂອງຕົວເອງຫັ້ນນະ ໃຫ້ລູກຫຼານຕົວເອງກໍ ໂອ້ ບໍ່ທຳມະດາ ແຕ່ລະຄົນກໍໄດ້. ຕັ້ງແຕ່ໄປບິນທະບາດແຕ່ລະມື້ບໍ່ສຳລວມກັນ ຍັງຖືກລູກສອນມາແລ້ວ. ມື້ນັ້ນອາດຕະມາໄປບິນທະບາດນຳເຂົາເຈົ້າ ຕຸ້ມໆໆໆຢູ່ ເຕັ້ນຢູ່ຫັ້ນແຫຼະ. ຫຼັງຈາກບິນທະບາດແລ້ວ ອາດຕະມາກໍຖາມຄູບາອາຈານໄປນຳກັນ ເຈົ້າຄືຕື່ນມາກິນເຫຼົ້າແຕ່ເຊົ້າແທ້? ສາມມື້ແລ້ວອາຈານ ເພິ່ນວ່າ ສາມມື້ນີ້ເຂົາເຮັດແບບນີ້ແຫຼະ ເຄື່ອງກໍກິນໆແບບນີ້ແຫຼະ ເຂົາວ່າ ທີ່ແມ່ນຄໍລາຈົງຄໍລາເຈນ ອາດຕະມາວ່າ ສາມມື້ແລ້ວວ່າຊັ້ນເດ ກໍເປັນແບບນີ້ແຫຼະ. ໂອ້ ແບບນີ້ຫຍຸ້ງຢູ່ໄດ໋ນີ້ເນາະ. ຄັນຊັ້ນພວກເຮົາກໍຄືກັນເນາະ ລູກຫຼານເຂົ້າວັດ ກໍສະຫງຽມພຽມຄົມແດ່ເດີ ເຮົາກໍໄດ້ຕັກໄດ້ເຕືອນເນາະ ສະຫງຽມພຽມຄົມ. ຮອດໃສແລ້ວມື້ກີ້ນີ້? ຮອດອາບັດເນາະ ສັງຄາທິເສດຕ້ອງອອກໂດຍສົງ. ຫາກປາລາຊິກມີຢ່າງດຽວຄືສະຫຼະເພດພະ ແຕ່ຍັງສາມາດຖືເອົາເພດສາມະເນນໄດ້. ຄັນໄປປະຕິຍານຕົວເອງເປັນສາມະເນນແລ້ວ ສາມາດຈະເລີນຊານອະພິນຍາມັກຜົນນິບພານໄດ້ ປາລາຊິກກໍໄດ້. ແບບນີ້ໄດ້ແມ່ນບໍ່ນະ? ອ້າວ ມາຕໍ່ເນາະ ດ້ວຍການສັງວອນ ດ້ວຍການສັງວອນກໍຄືອິນຊີແມ່ນບໍ່? ການສຳລວມອິນຊີ. ດ້ວຍການສະແຫວງຫາ ຄືດ້ວຍການພິຈາລະນາຕາມລຳດັບ. ດ້ວຍການສະແຫວງຫາໝາຍເຖິງຫຍັງ? ໝາຍເຖິງອາຊີວະບໍລິສຸດທິ ສີນ. ດ້ວຍການພິຈາລະນາຕາມລຳດັບກໍໝາຍເຖິງການບໍລິໂພກປັດໄຈສີ່ເນາະ ການບໍລິໂພກປັດໄຈສີ່. ຜ່ານບໍ່? ມື້ນັ້ນເຮົາເວົ້າແລ້ວແຫຼະ ວ່າກັນຈັ່ງໃດ ປາຕິໂມກຂະສັງວໍລະສິນ ບໍລິສຸດດ້ວຍເທສະນາ ການສະແດງອາບັດຕາມສົມຄວນ. ອາບັດຕາມສົມຄວນກໍຄືມື້ກີ້ນີ້ແຫຼະເນາະ ອັນໂທດທາງກົດໝາຍບ້ານເມືອງ ບາງເທື່ອຖືກຫຍັງ? ໂທດທາງກົດໝາຍບ້ານເມືອງອະ ບາງເທື່ອຖືກປັບໃໝເນາະ ຖືກປັບໃໝ ຖືກຕຳໜິດ່າວ່າແມ່ນບໍ່? ບາງເທື່ອຖືກຈອງຈຳບໍ່? ບາງເທື່ອຖືກປະຫານຊີວິດ. ອາບັດປາລາຊິກເໝືອນຖືກປະຫານຊີວິດແລ້ວ. ອາບັດສັງຄາທິເສດເໝືອນຖືກຈອງຈຳ ດົນຫຼືບໍ່ດົນຢູ່ທີ່ເງື່ອນໄຂຂອງເຈົ້າ. ອາບັດທຳມະດາທົ່ວໄປເໝືອນກັບການຖືກປັບໃໝ ຫຼືຖືກດ່າວ່າຕຳໜິ. ໄອ້ທີ່ຕອນຖືກປັບໃໝກໍເໝືອນຕ້ອງສະຫຼະຂອງຖິ້ມໝົດ ແລ້ວຈຶ່ງຄ່ອຍສະແດງອາບັດໄດ້. ເຈົ້າເອົາມາແບບໃດ ເຈົ້າໄປຂໍຍາດໂຍມມາ ຈັ່ງຊີ້ນະ ເຈົ້າໄປແລກປ່ຽນກັບຍາດໂຍມມາ ຕ້ອງສະຫຼະຖິ້ມແບບນີ້. ສ່ວນຖືກດ່າວ່າກໍຄືຕ້ອງໄປເປີດເຜີຍນີ້ແຫຼະ ເປີດເຜີຍ ທ່ານຜູ້ຈະເລີນ ຂ້າພະເຈົ້າຕ້ອງອາບັດໂຕນີ້ໂຕນີ້ ຂ້າພະເຈົ້າຂໍກະທຳຄືນ. ເຈົ້າເຫັນບໍ່? ໂດຍ ເຫັນ. ຈົ່ງສຳລວມຕໍ່ໄປເດີ ໃນການອະນາຄົດເດີ. ໂດຍ ຂ້ານ້ອຍຊິເຮັດໃຫ້ດີທີ່ສຸດ. ອັນນີ້ເອີ້ນວ່າການເປີດເຜີຍແລ້ວ ການສະແດງຄືນແລ້ວໂຕນີ້. ນັບຈາກນັ້ນໄປເພິ່ນບໍລິສຸດ. ການຊັ້ນເວລາເຮົາເຫັນຄູບາອາຈານຜິດພາດປະການໃດປະການໜຶ່ງ ເຮົາຢ່າໄປມຸ້ງລົງເລີຍວ່າເພິ່ນຈະເປັນແນວນັ້ນຕະຫຼອດ. ແຄ່ເພິ່ນໄປເປັ່ງວາຈາແບບນີ້ນີ້ ເພິ່ນກໍເປັນຜູ້ມີສິນບໍລິສຸດແລ້ວ ນັບຈາກມື້ນັ້ນໄປ. ແຕ່ວ່າຄັນເພິ່ນມາເຮັດອີກ ເພິ່ນກໍເປັນອີກ. ເຮັດຢູ່ດຸໆ ມັນກໍເປັນດຸໆຊີ້ນະ. ຮົາກໍຕ້ອງໄດ້ພິຈາລະນາຢູ່ເດ້ໂຕນີ້ເນາະ. ເຫັນເພິ່ນບໍ່ດີດຳເທື່ອດຳຄາວແລ້ວ ວ່າເພິ່ນບໍ່ດີໄປຕະຫຼອດເລີຍ ກໍຍັງບໍ່ຄັນແມ່ນເດ້. ແມ່ນໆ ຜ່ານເນາະ. ອິນທະລິຍະສັງວະລະສີນ ບັດນີ້ບໍລິສຸດດ້ວຍຄວາມສັງວອນ ຄືສະຕິປິດກັ້ນທະວານ ຄືອິນຊີທັງຫົກ. ອິນຊີນີ້ໝາຍເຖິງ ອິນຊີນີ້ ຄວາມເປັນໃຫຍ່. ຄວາມເປັນໃຫຍ່ທາງຕາກໍເອີ້ນວ່າຈັກຂຸນຊີ ຄວາມເປັນໃຫຍ່ໃນການເຫັນຫັ້ນນະ. ຄວາມເປັນໃຫຍ່ໃນການຟັງກໍເອີ້ນວ່າໂສຕິນຊີ ຄວາມເປັນໃຫຍ່ໃນການດົມກິ່ນເອີ້ນວ່າຄານິນຊີ ໃນການຊິມລົດຊາດຊິວຫິນຊີ ໃນການກະທົບສຳຜັດກາຍິນຊີ ໃນການຮູ້ແຈ້ງທຳອາລົມມະນິນຊີ. ມັນເປັນໃຫຍ່ແນວໃດ? ມັນເປັນໃຫຍ່. ຄັນຕາບໍ່ດີ ຕາຕ້ອ ເຫັນດີບໍ່? ບໍ່ເຫັນດີເນາະ. ຄັນຕາໃສສະອາດເດ້ ເຫັນດີບໍ່? ນັ້ນແຫຼະ ມັນຈຶ່ງຊື່ວ່າເປັນໃຫຍ່. ອ້າວ ອາຈານໄປສຳລວມມັນຫຍັງ? ມັນເປັນຮູບນະ ມັນບໍ່ເປັນຫຍັງໂຕຮູບນີ້. ບໍ່ແມ່ນສຳລວມຮູບໂຕນັ້ນດອກ ເພິ່ນເວົ້າຕາຊື່ໆ ແຕ່ຄວາມຈິງແລ້ວ ແມ່ນຫຍັງກໍຕາມທີ່ອາໄສຕານີ້ ຮັບຮູ້ອາລົມໄດ້. ເມື່ອມີການກະທົບກັນທາງຕາ ແລະ ຮັບຮູ້ອາລົມໄດ້ ເພິ່ນບອກວ່າໂຕນັ້ນແຫຼະ. ເຫັນຮູບແລ້ວເຮົາມັກໄດ້ບໍ່? ບໍ່ມັກໄດ້ບໍ່? ໄດ້. ອັນນັ້ນແຫຼະ ໄອ້ຄວາມມັກບໍ່ມັກທີ່ຈະອາໄສນີ້ເກີດຂຶ້ນ ເອີ້ນວ່າການສຳລວມໂຕນັ້ນ ກໍຄືມີສະຕິນັ້ນເອງ. ການສຳລວມນີ້ນະ ເພິ່ນເລີຍບອກວ່າ ເຫັນສັກແຕ່ວ່າເຫັນ. ເຄີຍໄດ້ຍິນຄຳນີ້ບໍ່? ໄດ້ຍິນສັກແຕ່ວ່າໄດ້ຍິນ. ຮູ້ສັກແຕ່ວ່າຮູ້ ຮູ້ແຈ້ງວິເສດ ຮູ້ສັກແຕ່ວ່າຮູ້ແຈ້ງວິເສດ. ເຫັນສັກແຕ່ວ່າເຫັນກໍຄືທາງຕາເນາະ, ໄດ້ຍິນສັກແຕ່ວ່າໄດ້ຍິນກໍຄືທາງຫູ, ດົມກິ່ນຊິມລົດຊາດໄດ້ສຳຜັດ ສັກແຕ່ວ່າໄດ້ດົມກິ່ນຊິມລົດຊາດໄດ້ສຳຜັດ ເອີ້ນວ່າສັກແຕ່ວ່າຮູ້. ຮູ້ແຈ້ງທຳອາລົມທາງໃຈ ສັກແຕ່ວ່າຮູ້. ອ້າຍກໍວ່າສັກແຕ່ວ່າ ສັກແຕ່ວ່ານີ້ມັນຄືອີ່ຫຍັງລະບັດນີ້? ເຂົາລະມັກເວົ້າຈັ່ງຊີ້ ບໍ່ປຸງແຕ່ງ ເຂົາວ່າ. ຄວາມຈິງແລ້ວບໍ່ມີເວລາຢຸດປຸງແຕ່ງ ກໍຍັງວ່າສັງຂາລະທຳມັນເກີດກັບຈິດທຸກດວງ. ໃນທີ່ນີ້ຈຶ່ງໝາຍເຖິງວ່າບໍ່ປ່ອຍໃຫ້ອະກຸສົນສັງຂານມາປຸງແຕ່ງ ກໍຄືມີສະຕິຢູ່ຫັ້ນແຫຼະ ແມ່ບອນ. ເພາະສະຕິເກີດກັບຈິດທີ່ເປັນໂສພະນະທຸກດວງ. ຮຽນມາແລ້ວເດ້ ແມ່ອອກສີໄວເອີຍ. ສະຕິນີ້ເປັນໂສພະນະສາທາລະນະເຈຕະສິກ ເກີດກັບຈິດທີ່ດີງາມທຸກດວງ. ສະນັ້ນ ຄັນເຈົ້າເຮັດສະຕິໃຫ້ເກີດຂຶ້ນປຶບ ບາບເກີດໄດ້ບໍ່? ບໍ່ໄດ້. ນີ້ແຫຼະເອີ້ນວ່າການສຳລວມຕາແຫຼະ. ເຫັນຮູບແລ້ວບໍ່ປ່ອຍໃຫ້ຄວາມໂລບຄວາມໂກດເກີດຂຶ້ນ ໃຫ້ມີສະຕິດຳລົງຢູ່ ພິຈາລະນາໄດ້ນັ້ນເອງ. ເອີ້ນວ່າໂຍນິໂສມະນະສິການ. ເມື່ອມີໂຍນິໂສມະນະສິການ ສະຕິມັນກໍເກີດຂຶ້ນ. ເມື່ອສະຕິເກີດຂຶ້ນ ບາບອະກຸສົນຫາຍ. ແລະ ການເຮັດໃຫ້ບາບອະກຸສົນເກີດຂຶ້ນບໍ່ໄດ້ນັ້ນເອງ ເປັນຊື່ຂອງການສຳລວມອິນຊີ. ໄດ້ຍິນສຽງກໍຕາມ, ດົມກິ່ນຊິມລົດຊາດກໍຕາມ, ໂຕສະຕິເຈຕະສິກເພິ່ນມຸ່ງໝາຍເອົາໃນທີ່ນີ້. ຟັງທັນເນາະ? ສຳລວມຕາຕ້ອງເອົາຫຍັງມາປິດຕາບໍ່? ສຳລວມຫູຕ້ອງເອົາສະເບົ້າມາໃສ່ຫູບໍ່? ບໍ່. ຄືເຫັນປົກກະຕິ, ຟັງປົກກະຕິ, ດົມກິ່ນປົກກະຕິນັ້ນແຫຼະ, ແຕ່ກໍຮູ້ວ່າເປັນພຽງຮູບພຽງນາມ ອາໄສກັນແລະກັນເກີດຂຶ້ນເປັນໄປ. ຄັນເຮົາພິຈາລະນາແບບນີ້ ມັນໂກດບໍ່? ມັນໂລບບໍ່? ບໍ່ໂກດ, ບໍ່ໂລບ, ບໍ່ຫຼົງ. ນັ້ນແຫຼະເອີ້ນວ່າເຈົ້າສຳລວມ. ຄັນເຈົ້າປ່ອຍໃຫ້ຄວາມມັກ, ຄວາມພໍໃຈເກີດຂຶ້ນ, ປ່ອຍໃຫ້ຄວາມບໍ່ມັກ, ຄວາມບໍ່ພໍໃຈເກີດຂຶ້ນ, ສະແດງວ່າເຈົ້າບໍ່ສຳລວມ. ເຄີຍບໍ່ ອັນນັ່ງສະມາທິແລ້ວເອົາຫຍັງມາອຸດໄວ້ ກໍຍັງໄດ້ຍິນໝູ່ເວົ້າຢູ່ຫັ້ນນະ, ເຫຼືອໃຈໝູ່ຫັ້ນນະ. ທີ່ແທ້ຕົວເອງບໍ່ສຳລວມ ຍັງໄປເຫຼືອໃຈໝູ່ເສີຍ. ພວກເຈົ້າກໍຍ່າງຄ່ອຍໆໄດ້ແມ້ ຂ້ອຍນັ່ງສະມາທິນີ້ ເພິ່ນໄດ້ ເພິ່ນວ່າ ສຳລວມໄດ້ແມ້ ພວກເຈົ້າກໍໄດ້. ອັນທີ່ຈິງໃຈຕົວເອງບໍ່ສຳລວມ ແບບຟັງໄປເບິດ. ຄວາມທີ່ຮູ້ເນາະ ຟັງກໍໄດ້ຍິນ ກໍສັກແຕ່ວ່າໄດ້ຍິນ ຄືເພິ່ນວ່ານີ້ກໍດີ ແຕ່ວ່າມັນກໍຍາກຫັ້ນແຫຼະ. ອາຊີວະປະລິສຸດທິສີນ ບັດນີ້ ຊື່ວ່າບໍລິສຸດ ເພາະບໍລິສຸດດ້ວຍການສະແຫວງຫາປັດໄຈ ໂດຍວິທີການທີ່ພະພຸດທະເຈົ້າຊົງອະນຸຍາດໄວ້ ຫຼື ເປັນອາຊີບທີ່ບໍ່ສຳເລັດດ້ວຍອະເນສະນາ ດ້ວຍການສະແຫວງຫາທີ່ບໍ່ສົມຄວນ, ມີການແກ້ງປະຕິເສດປັດໄຈເປັນຕົ້ນ, ລວມທັງບໍ່ອີງອາໄສທຸດຈະລິດທາງກາຍທາງວາຈາເປັນຕົ້ນໄດ້ມາ. ບາງອົງນີ້ນະ ສົມມຸດແມ່ເພັງເອົາຜ້າມັດສະລີນໄປຖວາຍເພິ່ນ, ໂອ້ ແມ່ອອກ ອາດຕະມາບໍ່ໃຊ້ເດ້ ຜ້າແມ່ອອກຖວາຍ ອະນຸໂມທະນາບຸນນຳເດີແມ່ອອກເດີ ເພິ່ນວ່າ. ປ້າ ອາຈານອົງນີ້ສັນໂດດແທ້. ເບິ່ງ ຂ້ອຍຊິໄປຫາຜ້າໃໝ່ງາມໆເບິ່ງກ່ອນ. ລອບໃໝ່ມາ ເອົາຜ້າໃໝ່ງາມໆໄປບັດນີ້. ອາຈານຮັບໃຫ້ຂ້ານ້ອຍແດ່ ແມ່ອອກ ອາດຕະມານີ້ຢາກໃຫ້ແມ່ອອກໄດ້ບຸນຊື່ໆເດີ ຈັ່ງຮັບໃຫ້ເດີນີ້ເດີ ເພິ່ນວ່າ. ທີແລກລະແກ້ງປະຕິເສດເພື່ອໃຫ້ເຂົາຖວາຍຫຼາຍກວ່າເກົ່າ. ໄອ້ແບບນີ້ກໍມີເດ້ ຍາດໂຍມ. ແບບນີ້ກໍເອີ້ນວ່າລ້ຽງຊີບບໍ່ສົມຄວນ. ແມ່ອອກບຸດ. ມາຢູ່ໃກ້ໆແມ່ອອກບຸດນີ້ໄດ້ນີ້ເນາະ. ສາທຸເດີ. ປັດຈະຍະສັນນິສິດຕະສິນ ບາດນີ້ເນາະ. ປັດຈະຍະສັນນິສິດຕະສິນ ຄືບໍລິສຸດເພາະຄວາມບໍລິສຸດດ້ວຍການພິຈາລະນາ, ພິຈາລະນາປະໂຫຍດຂອງປັດໄຈສີ່ຕາມຄວາມເປັນຈິງກ່ອນໃຊ້ສອຍ. ຖາມວ່າ ບິນທະບາດນີ້ບໍລິໂພກເພື່ອຫຍັງ? ຮະ? ເພື່ອຫຍັງເກາະ? ໃຫ້ແກ້ມຕຸ້ງໆຂຶ້ນໜ້ອຍໜຶ່ງບໍ? ຫຼືວ່າໃຫ້ໜ້າຜາກໂຍດໆອອກມາບໍ ຫຼືຈັ່ງໃດ? ບໍລິໂພກ ຫຼືໃຫ້ໜ້າໃສປິ້ງບໍ ຫຼືຈັ່ງໃດ? ໄອ້ສ່ວນຫຼາຍເຮົາແບບນັ້ນແມ່ນບໍ່? ແມ່ອອກສີໄວ ກິນໝາກເລັ່ນຫຼາຍໆ ວິຕາມິນອີຫຼາຍ. ເວົ້າຫຼາຍໆຄົນຕ້ອງເປັນຈັ່ງຊັ້ນນະ. ຍາກຢູ່ເດ້ໂຕນີ້ເນາະ, ບາງເທື່ອກໍພິຈາລະນາບໍ່ທັນ. ອາຈານ ສັນອັນນີ້ສຸຂະພາບແຂງແຮງເດ້ອາຈານ ເຮັດໃຫ້ອັນນີ້ ເຮັດໃຫ້ອັນນັ້ນ. ບໍ່ທຳມະດາເດ້ ພໍ່ແມ່ອອກກໍໄດ້ເນາະ. ຄັນຊັ້ນເນາະ ອາຫານພິຈາລະນາບໍລິໂພກເພື່ອຫຍັງ? ເພື່ອປະໂຫຍດແທ້ໆ. ບໍ່ແມ່ນໃຫ້ແຊບໃຫ້ນົວ ບໍ່ແມ່ນເພື່ອໃຫ້ປະດັບຕົບແຕ່ງອີ່ຫຍັງ ແມ່ນບໍ່? ຈີວອນນີ້ນຸ່ງເພື່ອຫຍັງ? ຈີວອນ ຫຼື ຜ້າຜ່ອນນີ້ ພໍ່ແມ່ອອກນຸ່ງຜ້າເພື່ອຫຍັງ? ບໍ່ຢາກໃຫ້ເຂົາເຫັນຄວາມລະອາຍຂອງເຮົາ, ປົກປິດຄວາມລະອາຍ ແມ່ນບໍ່? ແລະ ອີ່ຫຍັງອີກ? ມັນໜາວກໍເລີຍປ້ອງກັນໜາວ, ຮ້ອນກໍປ້ອງກັນຮ້ອນ. ນັ້ນແຫຼະເອີ້ນວ່າການພິຈາລະນາ ແລະ ໃຊ້ສອຍມັນເນາະ. ບໍ່ແມ່ນວ່າຕ້ອງແບຣນນີ້ເທົ່ານັ້ນເດ້ຂ້ອຍນະ, ຄັນບໍ່ແມ່ນແບຣນນີ້ຂ້ອຍບໍ່ໃຊ້ເດ້. ໂອ້ ອັນນີ້ກໍເກີນໄປເນາະ, ເກີນໄປ. ແຕ່ວ່າມີໃຊ້ດີບໍ່ລະ? ມີໃຊ້ດີແທ້ຫວາ? ສະໄໝກ່ອນອາດຕະມາຍັງເປັນໄວລຸ້ນເນາະ, ເສື້ອໂອເວັນມັນກໍດັງໆ ເສື້ອໂອເວັນຫັ້ນນະ, ໄປຊື້ໄດ້ຈອງກັນ. ຂະໜາດ 20 ປາຍປີກ່ອນພຸ້ນເດ້ ເສື້ອໂອເວັນຫັ້ນນະ, ໃສ່ກັບອັນໝວກອີ່ຫຍັງ ໝວກອັນຕັດເຄິ່ງຫັ້ນນະ, ໝວກມັນມີແຕ່ທາງໜ້ານະ ມັນບໍ່ມີທາງເທິງຫັ້ນນະ. ໂອ້ ຊົງມາຊົງລີວາຍອີກຕ່າງຫາກເນາະ, ພວກສະໄໝນັ້ນ ຢີນລີວາຍ ພັບກໍບໍ່ພັບທາງນອກເດ້ ກະຈອກພັບທາງນອກ ຕ້ອງພັບໃນເດ້, ພັບຊົນກັນເລີຍ. ບໍ່ ໃສ່ກັບລອງອັນເກີບຄອນເບີດ ຄອນເບີດດາວໃນ, ດາວນອກກໍບໍ່ເອົາເດ້ ຕ້ອງດາວໃນ. ໂອ້ຍ ເທ່ມາຕອນແມ່ໝອນ, ເອົາກອກຢາສູບມາໜີບ ໜີບຫູໜ້ອຍໜຶ່ງອີກຕ່າງຫາກ. ໃສ່ເພື່ອຫຍັງອັນນັ້ນນະ? ຢາກໃຫ້ຫຼໍ່ໃຫ້ດູດີເນາະ ແມ່ນບໍ່? ໃຫ້ເທ່. ສາວກີດ ອັນຕໍ່ໄປ. ຕໍ່ມາມັນກໍມີເສື້ອຫຍັງ ເສື້ອແຂນກະເທີນ ເຂົາເອີ້ນຫຍັງ ເສື້ອອີ່ຫຍັງ ມັນກໍເລີ່ມດັງ. ແຕ່ເຮົາກໍຢາກໃຊ້ເພິ່ນ ບໍ່ແມ່ນແນວອື່ນດອກ ຍາດໂຍມຫັ້ນນະ, ຢາກໃຫ້ດູດີ. ເວລາເພິ່ນເວົ້ານຳໝູ່ນີ້ ໂອ້ຍ ຂ້ອຍບໍ່ໄດ້ມັກປານໃດກໍ ອັນເຄື່ອງແບຣນໂນກແບຣນເນມຫັ້ນນະ ເພິ່ນວ່າ. ກ່ອນຊິອອກເຮືອນໄດ້ ໂທ້ຍ ແຍງຊ້າຍແຍງຂວາຢູ່ຫັ້ນແຫຼະ ກ່ອນຊິອອກມາໄດ້ ແມ່ນບໍ່ແມ່ອອກຕຸ້ຍ? ບໍ່ລະບໍ່ຮອດ. ອັນນີ້ມັນສັດຈະທຳເລີຍ ຄວາມຈິງ ຄວາມຈິງ. ເອົາ ຊິບໍ່ໄດ້ພັກຜ່ອນຈັກໜ້ອຍບໍເນາະ? ຈົບສີລະວິສຸດທິນະ ແລ້ວຈັ່ງຄ່ອຍເຂົ້າມາຕໍ່ອີກໜ້ອຍໜຶ່ງ.